ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ຂໍນອບນ້ອມແດ່ພະຜູ້ມີພະພາກເຈົ້າ ເຊິ່ງເປັນຜູ້ໄກຈາກກິເລດ, ຕັດສະຮູ້ຊອບໄດ້ໂດຍພະອົງເອງ. ຂໍນອບນ້ອມແດ່ພະທຳທີ່ພະຜູ້ມີພະພາກຕັດໄວ້ດີແລ້ວ. ຂໍນອບນ້ອມແດ່ເຫຼົ່າພິກຂຸສົງ ຜູ້ທີ່ປະຕິບັດດີປະຕິບັດຕົງທຸກໆທ່ານ ແລະກໍຂໍໂອກາດນຳທາງຄະນະສົງ. ກໍຂໍຄວາມຈະເລີນທຳເນາະ ຈົ່ງມີແກ່ພວກເຮົາໝົດທຸກທ່ານ. ຕໍ່ໄປກໍພາກັນຕັ້ງໃຈເນາະ ສະດັບຮັບຟັງພະສັດທຳກັນດ້ວຍຄວາມເຄົາລົບ. ບໍ່ນອບກໍໄດ້ເນາະ. ຕໍ່ໄປພວກເຮົາຈະໄດ້ທຳຄວາມເຂົ້າໃຈກ່ຽວກັບເລື່ອງຂອງການປະຕິບັດທີ່ບໍ່ສ້າງຜູ້ປະຕິບັດນະ ວ່າຈະເປັນແນວໃດ. ບັນດາທ່ານກໍໜ້າຈະໄດ້ສະດັບຮັບຟັງພະທຳກັນມາບໍ່ຫຼາຍກໍໜ້ອຍນະ, ບໍ່ວ່າຈະເປັນເລື່ອງຂອງຂັນຫ້າ ເລື່ອງຂອງອາຍັນຕະນະຕ່າງໆ. ໃຈຄວາມສຳຄັນໃນການຕໍ່ໄປນີ້ຈະເປັນການເອົາຂໍ້ມູນທັງໝົດທີ່ພວກເຮົາຮຽນມານີ້ ມາສູ່ພາກປະຕິບັດ ວ່າເວລາເອົາໄປປະຕິບັດ ຫຼືວ່າໄປເຫັນນີ້ ຄວນຈະເຫັນຢ່າງໃດ, ຄວນຈະວາງຈິດແບບໃດນະ ເພື່ອທີ່ຈະບໍ່ຜິດພາດໃນການປະຕິບັດ ແລ້ວກໍຕັ້ງຕົນໄວ້ຖືກຕ້ອງ. ຫຼັກຕັ້ງຕົ້ນ ຄືໝາຍຄວາມວ່າສິ່ງທີ່ພວກເຮົາຈະຕ້ອງເຂົ້າໃຈກ່ອນທີ່ຈະເລີ່ມປະຕິບັດ, ບໍ່ວ່າຈະເປັນຢູ່ສະຖານທີ່ໃດກໍຕາມ, ຫ້າມພາດ. ຖ້າພາດສິ່ງນີ້, ລະບົບທັງໝົດຈະພາດທັງໝົດນະ, ພາດຕັ້ງແຕ່ຍັງບໍ່ໄດ້ເລີ່ມຕົ້ນເລີຍແຫຼະເນາະ. ຕ້ອງມາທຳຄວາມເຂົ້າໃຈກັບສິ່ງເຫຼົ່ານີ້ກ່ອນ. ຫຼັກຕັ້ງຕົ້ນ ຫຼືວ່າຂໍ້ມູນເບື້ອງຕົ້ນນະ ທີ່ເຮົາຫ້າມພາດ, ເພາະເມື່ອໃດກໍຕາມທີ່ພາດ ຈະກາຍເປັນການຝຶກອັດຕາທັນທີ ແທນທີ່ຈະເປັນການຝຶກຫຼັກ, ກາຍເປັນການເພີ່ມອັດຕາ ຄືຕົວຕົນເນາະ ຂຶ້ນມາ. ຄວາມຈິງທີ່ພວກເຮົາຕ້ອງຮູ້ກ່ອນ, ອາດຕະມາຈະຂໍຍົກຢູ່ປະມານຫົກປະເດັນຫຼັກ. ຄວາມຈິງທີ່ພວກເຮົາຕ້ອງຮູ້ກ່ອນອັນດັບແລກ, ໜຶ່ງ, ບໍ່ມີຜູ້ປະຕິບັດ. ສອງ, ບໍ່ມີໃຜເປັນຜູ້ຮູ້ ຫຼືບໍ່ແມ່ນຄວາມຮູ້ເປັນຂອງຜູ້ໃດ. ສາມ, ບໍ່ມີໃຜໄດ້ບັນລຸ. ສີ່, ບໍ່ໄດ້ມີໃຜມາຫຼົງ ຫຼືເປັນຜູ້ຫຼົງນະ. ຫ້າ, ບໍ່ມີໃຜຫຼຸດພົ້ນ ຫຼືພົ້ນອັນໃດນະ. ຫົກ, ບໍ່ມີໃຜຕ້ອງແກ້ໄຂອັນໃດ. ເພາະຫຍັງອາດຕະມາຈຶ່ງໄດ້ຍົກຫົກຫົວຂໍ້ເລີ່ມຕົ້ນນີ້ຂຶ້ນມາໃຫ້ພວກເຮົາໄດ້ທຳຄວາມເຂົ້າໃຈ? ເພາະຖ້າພວກເຮົາໄດ້ຍິນໄດ້ຟັງເລື່ອງຂັນຫ້າ, ເລື່ອງອາຍັນຕະນະ, ເລື່ອງທາດ, ເລື່ອງປະຕິຈຈະມາແລ້ວນີ້, ທັງໝົດນີ້ນີ້ ເຮົາຈະເຫັນໄດ້ວ່າມີແຕ່ສະພາວະທຳທີ່ເກີດເພາະເຫດ ແລະ ດັບລົງເພາະເຫດມັນໝົດ. ມີແຕ່ເກີດດັບ ເກີດດັບ. ການເກີດດັບທີ່ເກີດຂຶ້ນສືບຕໍ່ເນື່ອງກັນໄປບໍ່ຂາດສາຍ, ເປັນວົງລໍ້ຂອງປະຕິຈຈະສະມຸບາດ. ເຊິ່ງໃນທຳມະຊາດເຫຼົ່ານີ້ບໍ່ໄດ້ມີສັດບຸກຄົນຕົວຕົນເຮົາເຂົາແຕ່ຢ່າງໃດ ທີ່ຢູ່ໃນຂະບວນການເຮົາເຫຼົ່ານີ້ນະ ເປັນຕົ້ນ. ສະນັ້ນການປະຕິບັດຄືການຢຸດເຕີມຜູ້ເຂົ້າໄປ. ອາດຕະມາຂໍໃຊ້ຄຳວ່າຜູ້, ແຕ່ໃຫ້ຍາດໂຍມເຂົ້າໃຈວ່າຄຳວ່າຜູ້ນັ້ນໝາຍເຖິງການເພີ່ມອັດຕາຄຳວ່າເຮົານັ້ນແຫຼະ ເຂົ້າໄປທຸກໆຂະບວນການ. ການປະຕິບັດຄືການມອງເຫັນດ້ວຍປັນຍາແລ້ວບໍ່ເຕີມຜູ້ເຂົ້າໄປໃນຂະບວນການນັ້ນນະ. ເຮັດພຽງຢ່າງດຽວຄື ບໍ່ເຂົ້າໄປເປັນເຈົ້າຂອງສິ່ງທີ່ເກີດລະດັບໃນຕອນນີ້. ພຽງແຄ່ເຫັນດ້ວຍປັນຍາວ່າມັນເກີດແລ້ວມັນກໍດັບ, ຢ່າໄປເປັນເຈົ້າຂອງມັນ. ຢ່າພະຍາຍາມປັບປ່ຽນ ຫຼື ແກ້ໄຂອີ່ຫຍັງມັນ, ມັນກໍເປັນຂອງມັນແບບນັ້ນ, ມີເຫດມັນກໍເກີດ, ໝົດເຫດມັນກໍດັບ. ຖ້າຍັງມີຄວາມຮູ້ສຶກວ່າເຮົາຕ້ອງເຮັດອັນໃດຈັກຢ່າງ, ບ່ອນນັ້ນແຫຼະຄືອະວິຊຊາເລີ່ມທຳງານແລ້ວ. ສະນັ້ນ ໃນສິ່ງທີ່ພວກເຮົາຈະຕ້ອງສຶກສາ ແລ້ວກໍທຳຄວາມເຂົ້າໃຈຕໍ່ໄປ ຈະມີຫຼາຍພາກຢູ່ເນາະ, ອາດຕະມາໄດ້ຈັດລຽງໄວ້ ກໍຈະມີພາກທີໜຶ່ງ ໝາຍເຖິງໂຄງສ້າງຂອງຄວາມເປັນຈິງ ທີ່ພວກເຮົາຕ້ອງເຂົ້າໃຈກ່ອນລົງມືປະຕິບັດ. ເມື່ອກີ້ຫົວຂໍ້ເລີ່ມຕົ້ນນີ້ ເຮົາເວົ້າເລື່ອງສິ່ງທີ່ຕ້ອງຕັດອອກໄປ ຫຼື ທຳຄວາມເຂົ້າໃຈວ່າເວລາປະຕິບັດຈິງໆນີ້ ບໍ່ມີຜູ້ປະຕິບັດ, ບໍ່ມີຜູ້ຮູ້, ບໍ່ມີຜູ້ບັນລຸ, ບໍ່ມີຜູ້ຫຼົງ, ບໍ່ມີຜູ້ພົ້ນ ແລະ ບໍ່ມີໃຜຕ້ອງແກ້ໄຂອັນໃດນະ. ຕໍ່ມານີ້ພວກເຮົາຈະຕ້ອງມາທຳຄວາມເຂົ້າໃຈກ່ຽວກັບໂຄງສ້າງຂອງຄວາມຈິງທັງໝົດທີ່ກຳລັງເກີດຂຶ້ນໃນຕອນນີ້ວ່າ ຕົກລົງແລ້ວແມ່ນຫຍັງຊັ້ນ ທີ່ກຳລັງທຳງານ, ກຳລັງເປັນໄປຢູ່ໃນປັດຈຸບັນນີ້. ນີ້ຄືສິ່ງທີ່ພວກເຮົາຕ້ອງມາຮູ້ຈັກນະ. ໂລແມງໜຶ່ງ ສິ່ງທີ່ມີຢູ່ຈິງ ເພິ່ນເອີ້ນວ່າປະລະມັດຖະທຳ. ນີ້ຄືສິ່ງທີ່ມີຢູ່ຈິງໆນະ, ບໍ່ແມ່ນຕາມພາສາສົມມຸດເທົ່ານັ້ນ. ສິ່ງທີ່ມີຢູ່ຈິງ ຫຼືວ່າເປັນຄວາມຈິງສູງສຸດ ມີຢູ່ພຽງສີ່ຢ່າງເທົ່ານັ້ນ ເປັນສິ່ງທີ່ພວກເຮົາຕ້ອງທຳຄວາມເຂົ້າໃຈ. ໜຶ່ງ ຈິດ ທຳມະຊາດຮູ້ແຈ້ງອາລົມ, ນ້ອມໄປຫາອາລົມກໍໄດ້. ສອງ ເຈຕະສິກ, ເຈຕະສິກກໍໝາຍເຖິງທຳມະຊາດທີ່ເກີດຮ່ວມກັບຈິດ, ດັບພ້ອມກັບຈິດ, ສະເຫວີຍອາລົມດຽວກັນກັບຈິດ, ມີທີ່ຕັ້ງແບບດຽວກັນ. ຖ້າຈະຕີກອບໃຫ້ເຂົ້າໃຈຂຶ້ນໄປກວ່ານັ້ນອີກກໍຄື ເວທະນາ, ສັນຍາ, ສັງຂານ ຄືເຈຕະສິກ ເປັນທຳມະຊາດທີ່ເກີດພ້ອມກັບຈິດນັ້ນນະ. ສາມ ໝາຍເຖິງຮູບນະ, ກໍໝາຍເຖິງທຳມະຊາດທີ່ແຕກສະຫຼາຍ, ໝາຍເຖິງທາດຕ່າງໆ ທີ່ເປັນທາດດິນ, ທາດນ້ຳ, ທາດໄຟ ແລ້ວກໍທາດລົມ. ອັນນີ້ເອີ້ນວ່າເປັນສິ່ງທີ່ຖືກຮູ້ເນາະ. ສຸດທ້າຍ ຂໍ້ທີສີ່ກໍຄື ນິບພານັງ ເປັນລະບົບຂອງຄວາມຈິງ ເອີ້ນວ່າອະສັງຂະຕະ. ເມື່ອໃດກໍຕາມທີ່ສັງຂະຕະດັບລົງ, ມັນກໍເປັນອະສັງຂະຕະທັນທີໃນຂະນະນັ້ນ. ສ່ວນສິ່ງທີ່ບໍ່ມີຢູ່ຈິງບາດນີ້, ນີ້ໝາຍເຖິງສິ່ງທີ່ບໍ່ມີຢູ່ຈິງເນາະ, ແຕ່ມີຢູ່ຕາມສົມມຸດ. ສົມມຸດກໍໝາຍເຖິງບັນຍັດຂຶ້ນມາໃຊ້ເອີ້ນ, ເປັນພຽງພາສາໃນການເວົ້າ, ບໍ່ໄດ້ໝາຍເຖິງມີຕົວຕົນທີ່ເປັນພາສາຈາກການເວົ້ານັ້ນຈິງໆ. ສິ່ງທີ່ບໍ່ມີມີຫຍັງແດ່? ໜຶ່ງ ສັດ, ສັດເນາະ. ສອງ ບຸກຄົນນະ. ສາມ ຕົວຕົນເຮົາ ເປັນຕົ້ນເນາະ. ສີ່ ເຂົາ. ຫ້າ ຜູ້ປະຕິບັດ. ຫົກ ຜູ້ຮູ້. ເຈັດ ບໍ່ມີຜູ້ສັງເກດ. ແປດ ບໍ່ມີຈິດແທ້. ທັງໝົດນີ້ມັນຄືບັນຍັດ. ຕົວຢ່າງ ເຮົາເອົາໝາຕົວໜຶ່ງເນຍມາຕັ້ງໄວ້ຕົງນີ້ເນຍ, ເຮົາຈະເຫັນຕົວໝາຈິງໆ ແມ່ນບໍ່? ເໝືອນວ່າມັນເປັນໝາຈິງໆ. ແຕ່ຖ້າອາດຕະມາຖາມວ່າ ແມ່ນຫຍັງເປັນໝາ? ຂົນບໍ່ເປັນໝາ? ຕາບໍ່ເປັນໝາ? ຫູບໍ່ເປັນໝາ? ແຍກສ່ວນຂອງໝາຕົວນີ້ອອກທັງໝົດໃຫ້ເປັນອະໄວຍະວະນ້ອຍໃຫຍ່, ຕັບ ໄຕ ໄສ້ ພຸງ, ທຸກໆສ່ວນ, ຊີ້ນ ເລືອດ ທຸກຢ່າງແຍກອອກໄປໄວ້ ແລ້ວໃຫ້ພວກເຮົາໄປເລືອກເບິ່ງ ຕົວໝາຈິງໆ ທີ່ບອກວ່ານີ້ແຫຼະຄືໝານັ້ນນະ ຄືອັນໃດ? ຈະປາກົດວ່າມີຕົວໝາທີ່ເປັນຕົວໝາຈິງໆ ຢູ່ໃນໝານີ້ບໍ່? ຈະປາກົດວ່າບໍ່ມີຢູ່ຈິງແມ່ນບໍ່? ແຕ່ການເອີ້ນວ່າໝາ ເອີ້ນຂຶ້ນມາໄດ້ເພາະທຳມະຊາດທັງໝົດເຫຼົ່ານີ້ຄືນາມຮູບທີ່ອາດຕະມາກ່າວຕັ້ງແຕ່ຕອນຕົ້ນ ຄືຄວາມຈິງທີ່ມີຢູ່ຈິງໆ ສາມຢ່າງຂ້າງຕົ້ນ ໄດ້ແກ່ຈິດເນາະ, ເຈຕະສິກ ແລະ ຮູບ, ມັນລວມກັນຄືນາມຮູບນີ້ ຈຶ່ງສາມາດບັນຍັດວ່າເປັນໝາຂຶ້ນມາໄດ້. ຕົວຢ່າງເຊັ່ນ ລົດກວຽນສະໄໝກ່ອນ, ຕອນນີ້ເຮົາເອີ້ນວ່າລົດ ລົດ ລົດ ລົດເນາະ, ແຕ່ຄຳຖາມຄືວ່າ ຕົວລົດຈິງໆມີຢູ່ບໍ່? ມີລົດຈິງໆທີ່ຢູ່ໃນເຮືອນຮ່າງອັນທີ່ເຮົາແນມເຫັນຢູ່ນີ້ບໍ່? ຕີນບໍ່ເປັນລົດ? ແກນຂອງມັນບໍ່ເປັນລົດ? ເພົາບໍ່ເປັນລົດ? ຝາມັນບໍ່ເປັນລົດ? ງ່ອນມັນບໍ່ເປັນລົດ? ກໍຈະປາກົດເຫັນວ່າບໍ່ມີລົດທີ່ເປັນລົດຈິງໆ ທີ່ເປັນຕົວຕົນຈິງໆຂອງລົດນັ້ນ, ແຕ່ເປັນພຽງທຳມະຊາດທັງໝົດທີ່ລວມຕົວກັນເຂົ້າມາ ແລ້ວບັນຍັດມັນວ່ານັ້ນຄືລົດ. ກໍເໝືອນກັບພວກເຮົາທີ່ນັ່ງກັນຢູ່ນີ້ ທີ່ເອີ້ນກັນຄົນໆ ສັດໆ ບໍ່ໄດ້ມີຕົວສັດທີ່ເປັນຕົວສັດຈິງໆ ທີ່ທ່ຽງແທ້ບໍ່ຕາຍ ລ່ອງລອຍອອກຈາກຂັນນີ້ໄປຂັນໃໝ່ ແບບບໍລິບົດແບບນັ້ນ, ບໍ່ໄດ້ມີແບບນັ້ນ. ເພາະທຳມະຊາດເຫຼົ່ານີ້ເນຍ ບັນຍັດຂຶ້ນມາພາຍໃຕ້ເຫດປັດໄຈ. ອາດຕະມາຈະລອງຍົກຕົວຢ່າງຄື້ນຂອງກະແສນ້ຳ. ຄື້ນຂອງກະແສນ້ຳເນຍ ເກີດຂຶ້ນມາເພາະອາໄສລົມກັບນ້ຳກະທົບກັນ ຈຶ່ງກາຍເປັນຄື້ນນ້ຳນີ້ຂຶ້ນມາ. ເມື່ອກ່ອນໜ້ານັ້ນ ຕອນທີ່ຍັງບໍ່ມີລົມ ຄືບໍ່ມີເຫດປັດໄຈນີ້ ຄື້ນມີບໍ່? ບໍ່ມີແມ່ນບໍ່? ແຕ່ວ່າຄື້ນນີ້ມີມາດ້ວຍເຫດປັດໄຈແມ່ນບໍ່? ສະນັ້ນໃນຂະນະທີ່ຄື້ນນີ້ກຳລັງໄຫຼລຽນກັນໄປຢູ່ເນຍ ເປັນຄື້ນອັນເກົ່າບໍ່? ບໍ່ແມ່ນໃດ. ເພາະໃນຂະນະທີ່ຄື້ນໄຫຼໄປຢູ່ນີ້ ມັນກໍເອົານ້ຳປ່ຽນຖ່າຍນ້ຳໄປເລື້ອຍໆ. ສະນັ້ນທີ່ກຳລັງໄຫຼໄປ ທີ່ກຳລັງແລ່ນໄປນີ້ ຄືການເກີດດັບສືບຕໍ່ເນື່ອງຂອງຂະບວນການທີ່ມັນທຳງານ. ແຕ່ວ່າຕົວຄື້ນຈິງໆບໍ່ໄດ້ມີ, ແຕ່ໃຊ້ບັນຍັດມັນວ່ານັ້ນຄືຄື້ນ, ເພາະມັນປາກົດຂຶ້ນມາດ້ວຍເຫດປັດໄຈ. ແຕ່ພໍຄື້ນນີ້ຫາຍໄປ, ເຮົາຈະບອກວ່າຄື້ນຫາຍໄປໃສໄດ້ບໍ່? ໃຊ້ບໍ່ໄດ້. ເພາະວ່າຫຍັງ? ເພາະຄື້ນບໍ່ໄດ້ມີມາຕັ້ງແຕ່ຕົ້ນ. ຈະບອກວ່າຄື້ນດັບ ຄື້ນຫາຍກໍບໍ່ໄດ້ແມ່ນ. ສະນັ້ນ ໃຫ້ເຮົາເຂົ້າໃຈນິຍາມຄວາມໝາຍວ່າພາສາສົມມຸດບັນຍັດໃນການເອີ້ນເປັນແນວໃດນະ. ຖ້າຍັງພາກັນເອົາບັນຍັດມາປະຕິບັດ ກໍຈະປະຕິບັດຜິດກັນທັງລະບົບ, ຜິດກັນທັງແຖບ. ແລ້ວສ່ວນມາກພວກເຮົາກໍຈະຕິດຢູ່ກັບບັນຍັດນີ້ແຫຼະ, ບໍ່ໄດ້ໄປທາງໃດດອກນະ, ເອົາບັນຍັດມາປະຕິບັດກັນ. ສະນັ້ນເຂົ້າໃຈເນາະ ທີ່ອາດຕະມາໄດ້ຍົກຂຶ້ນມາ ເຫດຜົນວ່າເປັນຫຍັງຈຶ່ງບອກວ່າເລີ່ມຕົ້ນຢ່າສຳຄັນວ່າເຮົາເປັນຜູ້ປະຕິບັດ, ເຮົາກຳລັງປະຕິບັດ, ເຮົາໄດ້ປະຕິບັດ, ມີເຮົາທີ່ເປັນຜູ້ຮູ້ອີ່ຫຍັງຕ່າງໆກໍແລ້ວແຕ່, ຕ້ອງໄປແຍກທາດແຍກຂັນຕ່າງໆໃຫ້ມັນໄດ້. ແລະ ອາດຕະມາກໍໄດ້ເຢື້ອງໃຫ້ເຫັນສິ່ງທີ່ເປັນຄວາມຈິງທີ່ມີຢູ່ຈິງ ແລະ ກໍສິ່ງທີ່ເປັນພາສາສົມມຸດບັນຍັດໃນການເອີ້ນເນາະ ເປັນຕົ້ນ. ສະນັ້ນ ໃນເມື່ອເປັນແບບນີ້ ການປະຕິບັດຄືອັນໃດກັນແທ້ນະ? ເປັນສິ່ງທີ່ພວກເຮົາຕ້ອງທຳຄວາມເຂົ້າໃຈ. ການປະຕິບັດຄືອັນໃດກັນແທ້? ການປະຕິບັດບໍ່ແມ່ນການຝຶກຈິດ, ບໍ່ແມ່ນການຝຶກຜູ້ຮູ້, ບໍ່ແມ່ນການສະສົມສະຕິ, ບໍ່ແມ່ນການເຮັດໃຫ້ມັນເກີດຄວາມວ່າງນະ, ແຕ່ຄືການທີ່ປັນຍາມັນເຫັນວ່າສິ່ງທີ່ເຄີຍເປັນເຮົາ ເປັນພຽງສະພາວະທຳທີ່ເກີດ ແລະ ດັບ, ບໍ່ມີເຮົາຢູ່ຈິງໃນຂະບວນການນີ້. ຄືຕົວຢ່າງການໄດ້ຍິນຂອງພວກທ່ານຕອນນີ້ ທີ່ໄດ້ຍິນດ້ວຍສຽງຕອນນີ້, ສຽງທີ່ອາດຕະມາເວົ້າຕອນນີ້ດັບບໍ່? ດັບແມ່ນບໍ່? ແລ້ວຫູນີ້ທ່ຽງບໍ່? ເສື່ອມແມ່ນບໍ່? ເນີ້ຍ ສະແດງວ່າຫູກໍເປັນອະນັດຕາແມ່ນບໍ່? ບໍ່ມີເຈົ້າຂອງແມ່ນບໍ່? ສະແດງວ່າຫູນີ້ບໍ່ມີເຈົ້າຂອງເນາະ. ເພາະວ່າມັນບໍ່ທ່ຽງເດ້, ມັນບໍ່ຄົງທີ່, ມັນປ່ຽນແປງຢູ່ສະເໝີໆເນີ້ຍ, ຈະບອກວ່າມັນເປັນເຮົາມັນກໍບໍ່ໄດ້ແມ່ນບໍ່? ທີນີ້ປະເດັນຕໍ່ມາກໍຄື ສຽງກໍເກີດດັບ, ແລ້ວສຽງກໍບໍ່ທ່ຽງ, ຫູທີ່ໄດ້ຍິນສຽງກໍບໍ່ທ່ຽງ, ທຳມະຊາດສອງຢ່າງນີ້ກະທົບກັນ ເກີດວິນຍານທາງຫູຂຶ້ນມາ, ຄືຄວາມຮູ້ແຈ້ງທາງຫູ. ຄວາມຮູ້ແຈ້ງທາງຫູນີ້ ຮູ້ແຈ້ງສຽງໃນຂະນະນີ້ແລ້ວກໍດັບ, ຮູ້ແຈ້ງແລ້ວກໍດັບ, ຮູ້ແຈ້ງແລ້ວກໍດັບ. ແມ່ນວິນຍານທາງຫູກໍບໍ່ທ່ຽງແມ່ນບໍ່? ສະແດງວ່າຄວາມຮູ້ແຈ້ງນີ້ກໍເປັນອະນັດຕາແມ່ນບໍ່? ແລ້ວທຳມະຊາດສາມຢ່າງນີ້ປະຈວບກັນປັບ ກາຍເປັນຫຍັງ? ຜັດສະແມ່ນບໍ່? ແລ້ວຜັດສະນີ້ທ່ຽງບໍ່? ຜັດສະກໍເກີດດັບພ້ອມກັບສຽງທີ່ໄດ້ຍິນເມື່ອກີ້ນີ້ແຫຼະ. ສະນັ້ນທຸກໆສຽງທີ່ເຮົາໄດ້ຍິນຕອນນີ້ເນີ້ຍ ຜັດສະກໍເກີດດັບ ເກີດດັບ ເກີດດັບ, ຄວາມຮູ້ແຈ້ງກໍເກີດດັບ ເກີດດັບ ແບບນີ້ຢູ່ສະເໝີ ແລ້ວກໍກໍ່ໃຫ້ເກີດເວທະນາ. ເວທະນາຂຶ້ນມາ ກັບເວທະນາໝາຍເຖິງຄວາມຮູ້ສຶກສະເຫວີຍອາລົມ, ໝາຍເຖິງສຸກທຸກທີ່ເກີດຂຶ້ນຕອນນີ້. ແມ່ນສຸກທຸກນັ້ນທ່ຽງບໍ່? ກໍບໍ່ທ່ຽງອີກ. ເຫັນບໍ່? ເກີດສັນຍາຂຶ້ນມາ, ເກີດສັງຂານຂຶ້ນມາ. ມີໃຜເປັນເຈົ້າຂອງຂະບວນການເຫຼົ່ານີ້ບໍ່? ບໍ່ມີ, ເພາະບໍ່ຮູ້ຈິງ, ເພາະບໍ່ແທງຕະຫຼອດ. ປຸຖຸຊົນທີ່ບໍ່ມີການສະດັບຈຶ່ງໄປສຳຄັນວ່າຫູເປັນເຮົາ. ເຮົາເປັນຄົນໄດ້ຍິນສຽງຕອນນີ້, ເຮົາເປັນຄົນພໍໃຈ, ເຮົາເປັນຄົນບໍ່ພໍໃຈ, ເອົາອັດຕາເຂົ້າໄປໃສ່ຂະບວນການທີ່ເກີດດັບຢູ່ນີ້. ນັ້ນຄືຄວາມຫຼົງຜິດ ທີ່ຄິດວ່າສິ່ງເຫຼົ່ານີ້ເປັນຕົນ. ແຕ່ພະເຈົ້າຊົງສອນໃຫ້ເຮົາເຫັນດ້ວຍປັນຍາວ່າ ສິ່ງທີ່ມັນເກີດແລະມັນດັບ ມັນບໍ່ມີເຮົາເດ້. ໃຫ້ກະຈາຍຜັດສະອອກມາ, ເຮົາຈະເຫັນວ່າມີແຄ່ສຽງທີ່ເກີດດັບ, ມີແຄ່ການໄດ້ຍິນທີ່ເກີດດັບ. ສະນັ້ນອາດຕະມາຈຶ່ງກ່າວຕັ້ງແຕ່ຕອນຕົ້ນວ່າ ໃຫ້ເຫັນສິ່ງທັງປວງຕາມເປັນຈິງແລ້ວ ຢ່າເຕີມຜູ້ເຂົ້າໄປໃນມັນ. ແຄ່ເຫັນມັນເກີດແລ້ວມັນກໍດັບ, ມັນເປັນຂອງມັນແບບນີ້, ຢ່າໄປປ່ຽນແປງອີ່ຫຍັງມັນ. ຢ່າໄປຍິນດີ, ຢ່າໄປຍິນຮ້າຍກັບມັນ, ໃຫ້ມັນເປັນມັນດັ່ງທີ່ມັນເປັນນັ້ນລະ. ສະນັ້ນເມື່ອເຂົ້າໃຈໃນຈຸດນີ້ ເຮົາຈະເຂົ້າໃຈຄຳວ່າຕະຖາຕາມັນເປັນເຊັ່ນນັ້ນນະ, ບໍ່ປ່ຽນແປງອີ່ຫຍັງມັນນະ. ສະນັ້ນກ່ອນທີ່ເຮົາຈະປະຕິບັດ ເຮົາຕ້ອງມາທຳຄວາມເຂົ້າໃຈໃນສິ່ງເຫຼົ່ານີ້. ການປະຕິບັດບໍ່ແມ່ນການຝຶກຈິດ, ບໍ່ແມ່ນການຝຶກຜູ້ຮູ້, ບໍ່ແມ່ນການສັ່ງສົມສະຕິ, ບໍ່ແມ່ນການເຮັດໃຫ້ວ່າງ, ແຕ່ການທີ່ເຮັດໃຫ້ປັນຍາມັນເຫັນວ່າສິ່ງໜຶ່ງທີ່ມັນເກີດດັບນີ້ ມັນບໍ່ໄດ້ແມ່ນເຮົາ, ມັນກໍເປັນຂອງມັນແບບນັ້ນ. ສະນັ້ນ ຫຼັກຕັ້ງຕົ້ນ ພວກເຮົາຕ້ອງຕັ້ງຖານ ຄືໃຈຄວາມທີ່ສຳຄັນທີ່ບໍ່ແມ່ນຖານ, ນີ້ກໍໝາຍເຖິງຈຸດຢືນເນາະ. ສິ່ງທີ່ຕ້ອງທຳຄວາມເຂົ້າໃຈກໍຄື ບໍ່ຕ້ອງຕັ້ງຈິດ. ເວລາປະຕິບັດນະ ບໍ່ຕ້ອງຕັ້ງຈິດ, ບໍ່ຕ້ອງຕັ້ງຜູ້ຮູ້ຂຶ້ນມາທີ່ຈະຮູ້ອີ່ຫຍັງໃນຂະນະທີ່ປະຕິບັດ, ບໍ່ຕ້ອງຕັ້ງຄວາມວ່າງເອົາໄວ້, ບໍ່ຕ້ອງຕັ້ງລົມຫາຍໃຈ. ລົມຫາຍໃຈມັນເຂົ້າເອງຂອງມັນແມ່ນບໍ່? ແມ່ນຫຼືບໍ່? ແລ້ວມັນຈຳເປັນຕ້ອງອາໄສໃຫ້ເຈົ້າໄປເຮັດອີ່ຫຍັງກັບມັນບໍ່? ສະນັ້ນນະ ແຄ່ເບິ່ງມັນເຂົ້າອອກແມ່ນບໍ່? ເກີດດັບຂອງມັນຕາມທຳມະຊາດ. ປ່ອຍໃຫ້ສິ່ງໃດທີ່ກຳລັງເກີດ ໃຫ້ມັນເກີດ ແລະ ໃຫ້ມັນດັບໄປໂດຍທຳມະຊາດຂອງມັນ. ຖ້າມີຄວາມຮູ້ສຶກວ່າເຮົາກຳລັງເລີ່ມປະຕິບັດ, ຕອນນີ້ເຮົາເລີ່ມ, ໃຫ້ຮູ້ທັນທີເຖີດວ່າພົບເກີດແລ້ວໜຶ່ງຂະນະ. ເພາະມີເຮົາເຂົ້າໄປໃນສະພາວະນັ້ນ. ສະນັ້ນລະ ການປະຕິບັດຂອງເຮົາຕ້ອງຝຶກຖອນຄວາມເປັນຕົນອອກໄປໃຫ້ໄດ້ຫຼາຍທີ່ສຸດ. ຖ້າຢາກຮູ້ໂຕເອງວ່າຈະເກີດໄດ້ຫຼາຍຊາດຫຼືບໍ່, ຫຼັກການວັດໃຫ້ເບິ່ງຢູ່ທີ່ຄວາມຍິນດີ ແລະ ຄວາມເບື່ອໜ່າຍ. ຖ້າເຮັດຫຍັງກໍຍິນດີໄປໝົດ, ບົ່ງບອກໃຫ້ຮູ້ວ່າການເກີດນີ້ຍັງມີຫຼາຍໃນໜຶ່ງຄັ້ງ, ເພາະຄວາມຍິນດີນັ້ນ ເຖິງແມ່ນຈະເປັນກຸສົນກໍຕາມ, ເປັນຖານທີ່ຕັ້ງແຫ່ງການເກີດສະເໝີ. ເພາະຄວາມເພີນໃດຄວາມເພີນນັ້ນຄືອຸປາທານ, ແມ່ນບໍ່? ທີນີ້ຖ້າສັງເກດເບິ່ງ ເວລາເຮົາຝຶກໄປເລື້ອຍໆແລ້ວ ຝຶກໃຫ້ເຫັນສິ່ງທັງຫຼາຍທັງປວງມັນເປັນຕາມທຳມະຊາດຂອງມັນ, ມັນເກີດມັນດັບເອງ. ບໍ່ຍິນດີ ບໍ່ຍິນຮ້າຍ, ບໍ່ເຂົ້າໄປເປັນໃນສະພາວະເຫຼົ່ານີ້. ປ່ອຍໃຫ້ມັນເປັນມັນຕາມທີ່ມັນເປັນແບບນີ້, ພົບກໍຈະເລີ່ມສັ້ນລົງ, ສັ້ນລົງ, ສັ້ນລົງ. ຝຶກເອົາໄປຈົນສາມາດກຳນົດໄດ້ວ່າວັນນີ້ເພີນໄປແລ້ວຈັກຄັ້ງນະ, ເພີນໄປແລ້ວຈັກຄັ້ງ. ຖ້າເຮົາຮູ້ໄດ້ວ່າ ມັນອອກຈາກຖານໄປໄດ້ປະມານ 10 ຄັ້ງ ກໍຍັງດີເດ້. ມັນ 10 ຄັ້ງ ເມື່ອກ່ອນນັ້ນເປັນ 100 ເລີຍ, ຫຼືບາງຄັ້ງນັບບໍ່ໄດ້ດ້ວຍຊ້ຳ, ແທບຈະບໍ່ເຄີຍມີເວລານັບມັນນະ. ແຄ່ລອງກຳນົດເບິ່ງ ດັ່ງນີ້ເປັນຕົ້ນນະ, ລອງຝຶກໆເນາະ. ສະນັ້ນໃນຂະນະນີ້ເນຍ ບໍ່ຕ້ອງແກ້, ແຄ່ເຫັນວ່າຄວາມເປັນຜູ້ຮູ້ເລີ່ມຖືກຮູ້ ແຄ່ນັ້ນພໍນະ, ເລີ່ມຖືກຮູ້ພໍ. ນີ້ຄືພາກທີໜຶ່ງ, ສິ່ງທີ່ຕ້ອງເລີ່ມຮູ້ກ່ອນ, ກ່ອນທີ່ຈະເລີ່ມລົງມືປະຕິບັດ. ພາກທີສອງ, ການວຽນວ່າຍຕາຍເກີດຢູ່ບ່ອນໃດ? ຂະນະນີ້ນະ ປະຕິດຈະສະໝຸບບາດ, ໃຫ້ເຮົາມາເຫັນ ທຳຄວາມເຂົ້າໃຈກັບປະຕິດຈະສະໝຸບບາດ. ສາຍເກີດໃນຂະນະດຽວ ນະປັດຈຸບັນນີ້. ຄືອາດຕະມາໄດ້ກ່າວໄປແລ້ວເມື່ອກີ້ນີ້, ອາຍັນຕະນະພາຍໃນບວກອາຍັນຕະນະພາຍນອກ. ທຳມະຊາດສອງຢ່າງນີ້ກະທົບກັນຈະເກີດວິນຍານ ຄືຄວາມຮູ້ແຈ້ງນະ. ຖ້າອາຍັນຕະນະພາຍໃນບວກອາຍັນຕະນະພາຍນອກ ແລະ ບວກໃຫ້ວິນຍານທັງຫົກ ກໍຈະເກີດຜັດສະຂຶ້ນມາ. ຂະບວນການນີ້ມີຢູ່ແລ້ວຕາມທຳມະຊາດ. ເມື່ອຜັດສະກະທົບ ເວທະນາຈະເກີດ ຄືການສະເຫວີຍອາລົມສຸກ ທຸກ ແລະ ເສີຍໆ. ເມື່ອເວທະນາເກີດ ຕັນຫາທີ່ລະອຽດ ແທບຈະບໍ່ຮູ້ສຶກເກີດຂຶ້ນ, ຍິນດີພໍໃຈ, ຢາກປ່ຽນ, ມີຄວາມພະຍາຍາມຢາກຮູ້ນະ, ມ່ວນຫຼືບໍ່ມ່ວນຫຍັງຕ່າງ, ມັນກໍຈະເກີດອາການຍິນດີພໍໃຈໃນສິ່ງນີ້. ເມື່ອເວລາມີຕັນຫາເກີດ, ອຸປາທານກໍເກີດ, ກໍຄືຄວາມເປັນເຮົາ ວ່າເຮົາກຳລັງຟັງນະ, ເຮົາກຳລັງຕັ້ງໃຈຟັງ, ເຮົາກຳລັງເຂົ້າໃຈເນຍ, ຢາກເຂົ້າໃຈນີ້ເປັນຕັນຫາ, ເຮົາກຳລັງເຂົ້າໃຈເປັນອຸປາທານ. ເຫັນບໍ່? ພົບເລີ່ມເກີດແລ້ວ, ເຮົາຮູ້ແລ້ວເນຍ, ອັດຕາເລີ່ມເກີດແລ້ວ, ມີ ເຮົາເຂົ້າໃຈ, ເຮົາຮູ້ ເປັນຕົ້ນ. ຊາດເກີດແລ້ວ, ມີຕົວຕົນທີ່ເປັນຕົວຕົນຖາວອນເກີດຂຶ້ນ. ທຸກເກີດຂຶ້ນທັນທີນະ. ສະນັ້ນສິ່ງທັງຫຼາຍເຫຼົ່ານີ້ເນຍ ມັນກໍເສື່ອມເລື້ອຍໆ, ເສື່ອມເລື້ອຍໆ, ສຸດທ້າຍກໍໄປສູ່ແຕກສະຫຼາຍ. ທຸກທັງໝົດກໍຄືທຳມະຊາດທີ່ເສື່ອມເລື້ອຍໆ ແລ້ວກໍແຕກສະຫຼາຍ ເປັນຕົ້ນ. ທັງໝົດນີ້ເກີດຂຶ້ນໃນສ້ຽວວິນາທີ ໂດຍບໍ່ຕ້ອງໃຊ້ເວລາ. ທີ່ອາດຕະມາກ່າວມາທັງໝົດນີ້ ພຽງແຕ່ສ້ຽວຂະນະ, ແຄ່ສຽງດຽວນີ້ ໝູນລອບທັງໝົດໃນລະດັບໜຶ່ງ. ແຕ່ການປະຕິດຈະສະໝຸບບາດທີ່ມັນກຳລັງທຳງານຢູ່ນີ້ ກໍຕ້ອງໄປເບິ່ງວ່າຢູ່ພາຍໃຕ້ອະວິຊຊາຫຼືບໍ່. ຖ້າຢູ່ພາຍໃຕ້ອະວິຊຊາກໍຈະມີອັດຕາທຸກຂະນະນະ ເປັນຕົ້ນ, ແຄ່ນັ້ນເລີຍນະ. ແລະ ຈະໄດ້ເຫັນຊັດເຈນວ່າຂະບວນການທີ່ກຳລັງເກີດຂຶ້ນຕອນນີ້ ທີ່ພວກເຮົາກຳລັງກ້າວກັນນີ້ ບໍ່ມີໃຜຢູ່ໃນຂັ້ນຕອນໃດເລີຍ. ແມ່ນຂະນະທີ່ໄດ້ຍິນ, ຂະນະທີ່ຜັດສະເກີດ, ຂະນະທີ່ເວທະນາເກີດ, ຂະນະທີ່ຕັນຫາເກີດ, ຂະນະທີ່ສັງຂານເກີດ, ສິ່ງທັງຫຼາຍມັນເກີດຂຶ້ນຕາມທຳມະຊາດຂອງມັນ. ໃນຂະນະນີ້ ບໍ່ມີຜູ້ໃດຢູ່ໃນຂະບວນການໃດເລີຍ, ບໍ່ມີຜູ້ໃດເປັນຜູ້ສັ່ງການສິ່ງໃດ, ຍົກເວັ້ນຄວາມສຳຄັນຜິດທີ່ຄິດວ່າມີຕົນເອງຂຶ້ນມາໃນຂະນະນີ້. ເຫັນບໍ່? ສະນັ້ນຈຶ່ງຢາກຈະແຍກອອກເປັນທີລະເຟຣມ, ທີລະເຟຣມ, ທີລະສ່ວນ, ທີລະສ່ວນ ໃຫ້ພວກເຮົາໄດ້ທຳຄວາມເຂົ້າໃຈ. ກ່ອນຈະມີອັນໃດ, ໝາຍເຖິງກ່ອນຈະ ເປັນຈຸດທີ່ມີໃຜ ຫຼື ມີເຮົາຂຶ້ນມາ. ເລີ່ມຕົ້ນລອງມາທຳຄວາມເຂົ້າໃຈໃນຂະນະນີ້ ດຽວນີ້ເລີຍ. ເຊັ່ນຕອນນີ້ພວກເຮົາກຳລັງຟັງທຳມະຢູ່. ຕອນນີ້ພວກເຮົາກຳລັງຟັງທຳມະ. ສຽງກໍມີຂອງມັນໂດຍທຳມະຊາດ ເກີດຂຶ້ນໂດຍເຫດປັດໄຈ. ສຽງຈະບໍ່ສາມາດເກີດຂຶ້ນມາເອງລອຍໆໄດ້ ແມ່ນບໍ່? ຕ້ອງມີເຫດມີປັດໄຈໃນການເກີດເນາະ ແລະກໍມີລັກສະນະຂອງສຽງທີ່ອາໄສບ່ອນເກີດທີ່ຕ່າງກັນ ແມ່ນບໍ່? ຄຳເວົ້າອີ່ຫຍັງຕ່າງໆ ສຽງນົກ ສຽງກາ ສຽງລົມຫຍັງຕ່າງ ກໍເປັນສຽງເໝືອນກັນ ແຕ່ວ່າສຽງຈະມີລັກສະນະທີ່ແຕກຕ່າງຈາກຈຸດກຳເນີດຂອງມັນນະ. ມັນເລີ່ມຕົ້ນຈາກຈຸດກຳເນີດຢູ່ບ່ອນໃດ ມັນກໍຈະແຕກຕ່າງກັນຢູ່ໃນຈຸດບ່ອນນັ້ນນະ ທີ່ເປັນສຽງກະທົບ. ຕໍ່ມາກໍມີຫູ, ສຽງກະທົບກັບຫູ. ໃນຕອນນີ້ຍັງບໍ່ມີຜູ້ໃດເດ້ ທີ່ເປັນເຈົ້າຂອງທຳມະຊາດເຫຼົ່ານັ້ນ, ຍັງບໍ່ມີເຮົາ, ຍັງບໍ່ມີຜູ້ຮູ້ຕ່າງໆເກີດຂຶ້ນ. ເພາະການກະທົບເກີດຂຶ້ນນະ ມັນຈະເກີດຄວາມຮູ້ແຈ້ງນະ, ວິນຍານເລີ່ມເກີດ. ນີ້ຄືເຟຣມທີສອງ, ວິນຍານເລີ່ມເກີດລະ. ເມື່ອກີ້ເຟຣມທີໜຶ່ງ, ເຟຣມທີສູນເນາະ, ຄືເລີ່ມຕົ້ນຈາກບໍ່ມີຜູ້ໃດ, ມີແຕ່ທຳມະຊາດມັນກະທົບກັນ. ຕໍ່ມາເຟຣມທີໜຶ່ງນີ້ໝາຍເຖິງວ່າວິນຍານເກີດຈາກການກະທົບສຳຜັດຂອງທຳມະຊາດເຫຼົ່ານີ້. ແຕ່ວ່າໃນຂະນະນີ້ຍັງບໍ່ມີອັດຕາເທື່ອນະ, ຍັງບໍ່ໄດ້ມີອັດຕາເທື່ອ. ທັນທີທີ່ຫູກະທົບກັບສຽງ, ການຮູ້ແຈ້ງເກີດຂຶ້ນ. ຕອນນີ້ສຳຄັນຫຼາຍ. ມີການຮູ້ແຕ່ບໍ່ມີຜູ້ຮູ້ ທີ່ເປັນຜູ້ຮູ້ທີ່ຖາວອນ, ມີແຄ່ການຮູ້ທີ່ເກີດຂຶ້ນໃນຂະນະນີ້ ຄືໂສຕະວິນຍານ. ຄວາມຮູ້ແຈ້ງທາງຫູເກີດແລ້ວກໍດັບ, ມີການຮູ້ທີ່ເປັນທຳມະຊາດຂະໜາດເລີຍ, ເກີດແລ້ວກໍດັບ, ເກີດແລ້ວກໍດັບ, ແຕ່ບໍ່ໄດ້ມີຜູ້ຮູ້ທີ່ເປັນຜູ້ຮູ້ທີ່ເປັນຕົວຕົນຖາວອນເນາະ. ບ່ອນນີ້ແຫຼະສຳຄັນຫຼາຍນະ, ສັ້ນໄວ ເກີດດັບໄວຫຼາຍນະ, ເປັນສິ່ງທີ່ພວກເຮົາຕ້ອງໃສ່ໃຈກັນອີກ. ຕໍ່ມາເຟຣມທີສອງ, ພໍເກີດຄວາມຮູ້ແຈ້ງຢ່າງນີ້ລຽບລ້ອຍ, ການກະທົບສຳຜັດເກີດຂຶ້ນ, ເກີດວິນຍານຂຶ້ນມາ, ທຳມະຊາດສາມຢ່າງນີ້ປະຈວບກັນ ກາຍເປັນຜັດສະ ແມ່ນບໍ່? ເພາະຜັດສະເກີດ, ເວທະນາເລີ່ມເກີດ, ເພາະຜັດສະເປັນປັດໄຈ. ປະຕູອັດຕາເລີ່ມເປີດແລ້ວ. ຕົວນີ້ແຫຼະເລີ່ມເປັນປະຕູກ້າວເຂົ້າສູ່ອັດຕາແລ້ວ. ເຫັນບໍ່? ໃນບາງພະສູດ ພະເຈົ້າຈຶ່ງບອກວ່າ ອະລິຍະສາວົກກັບປຸຖຸຊົນນະ ການທຳງານຂອງອາຍັນຕະນະພາຍໃນພາຍນອກ, ວິນຍານທາງຕາ, ຜັດສະ ແລະ ເວທະນານີ້ ເໝືອນກັນທຸກປະເພດເລີຍ, ທຸກປະການເລີຍ, ເໝືອນກັນເປະເລີຍ. ແຕ່ຈະມາແຕກຕ່າງຢູ່ບ່ອນໃດ? ເວລາສຸຂະເວທະນາເກີດຂຶ້ນ, ປຸຖຸຊົນຍອມຍິນດີໃນສຸຂະເວທະນານັ້ນ, ຈຶ່ງກໍ່ໃຫ້ເກີດອະນຸໄສຄືລາຄະ. ເຫັນບໍ່? ອັດຕາເລີ່ມມາເກີດຢູ່ແຖວໆນີ້ແຫຼະນະ, ເລີ່ມບຸກຂະຫຍາຍເຂົ້າໄປ. ແຕ່ວ່າພະອະລິຍະສາວົກຜູ້ທີ່ມີການສະດັບແລ້ວນີ້ ເວລາເກີດຂະບວນການກະທົບສຳຜັດເຫຼົ່ານີ້ເກີດຂຶ້ນ ຈົນສາມາດເຮັດໃຫ້ສຸຂະເວທະນາເກີດຂຶ້ນ, ທ່ານເຫຼົ່ານັ້ນບໍ່ເພີດເພີນ, ບໍ່ຍິນດີໃນສຸຂະເວທະນານັ້ນ, ມີປົກກະຕິ, ມີປັນຍາເປັນເຄື່ອງສະຫຼັດອອກ, ບໍລິໂພກ ຫຼື ສະເຫວີຍອາລົມເຫຼົ່ານັ້ນຢູ່. ດັ່ງນີ້ເປັນຕົ້ນ. ເຫັນບໍ່ວ່າເພິ່ນບໍ່ໄດ້ໄປແກ້ໄຂເວທະນາທີ່ເກີດເລີຍ, ເພາະເວທະນາເກີດຂຶ້ນໂດຍເຫດປັດໄຈ, ມັນບໍ່ສາມາດໄປແກ້ໄຂໄດ້, ມັນບັງຄັບບັນຊາບໍ່ໄດ້. ແຄ່ບໍ່ເຂົ້າໄປເພີດເພີນ, ບໍ່ເຂົ້າໄປຍິນດີໃນສິ່ງທີ່ມັນເປັນ ແຄ່ນັ້ນນະ. ທີນີ້ເວທະນານີ້ກໍຈະເກີດຄວາມຮູ້ສຶກເຊີຍໆ ຫຼື ພໍໃຈເລັກນ້ອຍ. ແມ່ນຄວາມພໍໃຈເລັກນ້ອຍກໍເປັນແຮງຜັກດັນພໍທີ່ຈະເກີດຕັນຫາ ຫຼື ຄວາມຢາກ ພໍທີ່ຈະເປັນເຊື້ອ, ຄົນສ່ວນໃຫຍ່ຈະມອງຂ້າມໃນຈຸດນີ້ໄປນະ. ຕໍ່ມານີ້ຕັນຫາເລີ່ມແຊກໃນຈຸດນີ້, ຈຸດນີ້ເລີ່ມອັນຕະລາຍນະ. ເປັນຈຸດທີ່ເລີ່ມອັນຕະລາຍນີ້ກໍຄືຕັນຫາມັນເລີ່ມແຊກໃນລະຫວ່າງ. ເມື່ອເວທະນາເກີດຂຶ້ນຈະມີແຮງຢາກ, ກໍຄືແຮງຢາກທີ່ຈະເຂົ້າໄປແຊກບາງຢ່າງ. ຕົວຢ່າງເຊັ່ນ ຢາກເຂົ້າໃຈໃນສິ່ງທີ່ເພິ່ນເວົ້ານີ້ນະ, ຢາກຟັງຕໍ່, ຢາກຮູ້ໃຫ້ໝົດ, ບໍ່ຢາກຈະພາດ, ດັ່ງນີ້ເປັນຕົ້ນ. ແຮງນີ້ນະຍັງບໍ່ກໍ່ໃຫ້ເກີດຄວາມຄິດ, ເປັນພຽງແຮງໂນ້ມທີ່ຈະເຮັດໃຫ້ເຮົານັ້ນຢາກ ແລະ ຈົດຈ່ໍ. ນີ້ແຫຼະເອີ້ນວ່າຕັນຫາ. ຖ້າບໍ່ເຫັນບ່ອນນີ້, ອັດຕາກໍຈະເກີດຂຶ້ນໃນການຕໍ່ໄປນະ, ແນ່ນອນ, ເພາະວ່າຕັນຫາເປັນປັດໄຈໃຫ້ເກີດອຸປາທານ. ທີນີ້ຕໍ່ມາເຟຣມທີສີ່ ອຸປາທານຈະເລີ່ມກໍ່ຕົວຂຶ້ນ, ອັດຕາເລີ່ມເປັນຮູບເປັນຮ່າງຂຶ້ນມາ. ເມື່ອມີຕັນຫາຄືຄວາມຮູ້ສຶກວ່າເຮົາກຳລັງ, ເຮົາຈະ, ເຮົາຢາກ, ໄອ້ຈຸດນີ້ນະເລີ່ມເປັນອຸປາທານຂຶ້ນມາໃນຂະນະນັ້ນ. ຕົວຢ່າງເຊັ່ນ ເຮົາກຳລັງຟັງ, ເຮົາກຳລັງເຂົ້າໃຈ, ເມື່ອກີ້ຢາກເຂົ້າໃຈຊື່ໆ ເຫັນປະ? ເຮົາກຳລັງເຂົ້າໃຈ, ເຮົາກຳລັງເບິ່ງເພິ່ນເທດ. ມີອັດຕາເຂົ້າມາໃນລະຫວ່າງນີ້, ອຸປາທານເຕັມຕົວແລ້ວເດ້ນີ້ ເຕັມຮູບແບບລະ. ສະນັ້ນ ພຸດທະເຈົ້າເພິ່ນສອນໃຫ້ພວກເຮົາເວລາປະຕິບັດຍ່າງນີ້ ພິກຂຸເມື່ອຍ່າງຢູ່ກໍຮູ້ວ່າຍ່າງຢູ່. ເພິ່ນບໍ່ໄດ້ບອກໃຫ້ເຮົາວ່າ ໃຫ້ສຳຄັນວ່າ ດຽວນີ້ເຮົາກຳລັງຍ່າງ, ດຽວນີ້ເຮົາກຳລັງນັ່ງ. ສະຕິປັດຖານສີ່ເພິ່ນບໍ່ໄດ້ສອນໃຫ້ຈະເລີນແບບນັ້ນ. ກໍສະຕິປັດຖານສີ່ນີ້ເພິ່ນສອນໃຫ້ເຫັນດັ່ງນີ້, ເອົາຈັບຫຼັກໄວ້ເລີຍເນາະ, ເອົາອະນັດຕາໄປໃຊ້. ໄອ້ທີ່ຍ່າງຢູ່ນີ້ເນຍຄືນາມຮູບ, ມັນບໍ່ແມ່ນເຮົາ. ຖ້າຜູ້ໃດໄປສຳຄັນວ່າເຮົາກຳລັງຍ່າງ, ເຮົາເປັນຜູ້ຍ່າງ, ເຮົາຍ່າງເພື່ອອີ່ຫຍັງຢູ່, ກໍມີອັດຕາຢູ່ສະເໝີຢູ່ຕະຫຼອດເວລາ, ກໍປາລົບຄວາມພຽນເພື່ອເພີ່ມອັດຕາ, ເພື່ອເພີ່ມອຸປາທານຢູ່ສະເໝີ. ມັນບໍ່ໄດ້ເປັນການເພື່ອລະອັດຕາເລີຍ, ເຫັນປະ? ຖ້າຈະເປັນການລະອັດຕາ ກໍຕ້ອງເຫັນດ້ວຍປັນຍາວ່າ ໄອ້ທີ່ຍ່າງຢູ່ນີ້ມັນບໍ່ແມ່ນເຮົາ, ມັນເປັນພຽງນາມຮູບທີ່ເກີດແລ້ວກໍດັບ. ເປັນຂະບວນການແບບນັ້ນ. ສະນັ້ນ ສະນີ້ເນາະ ໃຫ້ລະວັງໃຫ້ຫຼາຍ. ແມ້ນແຕ່ເຮົາກຳລັງເຫັນອັດຕາທີ່ເກີດຕອນນີ້ເນຍ ເຮົາຮູ້ວ່າ ອັດຕາເກີດ, ອາການທີ່ຮູ້ວ່າອັດຕາເກີດ ບ່ອນນີ້ກໍເປັນອຸປາທານເໝືອນກັນ. ໃຫ້ລະວັງຢ່າໄປຍຶດໝັ້ນນະ. ເຟຣມທີຫ້າ ພົບເລີ່ມຕັ້ງໝັ້ນ ໝາຍເຖິງເປັນຕົວຕົນທີ່ສົມບູນແບບ. ເມື່ອອຸປາທານຕັ້ງຕົ້ນຈະເກີດຕຳແໜ່ງ, ໝາຍເຖິງມີຈຸດຢືນ ໃຫ້ພວກເຮົາສຳຄັນຕົນໄດ້ດີຂຶ້ນ. ຕົວຢ່າງເຊັ່ນ ຜູ້ຮູ້, ຜູ້ເບິ່ງ, ຜູ້ປະຕິບັດ, ຜູ້ເຂົ້າໃຈ. ນີ້ແຫຼະຄືພົບທີ່ບໍ່ຕ້ອງລໍຖ້າຊາດໜ້າ, ເກີດຂຶ້ນໃນຂະນະດຽວນີ້, ໃນຂະນະທີ່ຟັງ. ມີຕຳແໜ່ງໃຫ້ເກີດລຽບຮ້ອຍແລ້ວ. ຕໍ່ມາເຟຣມທີຫົກຄືຊາດ, ຕົວຕົນຈະເລີ່ມໂຜ່ຂຶ້ນມາເຕັມຮູບແບບ. ເມື່ອພົບຕັ້ງຕົ້ນຈະເກີດຄວາມຮູ້ສຶກວ່າເຮົາເປັນແບບນີ້. ເນຍຄືຊາດເນຍ ເຮົາເປັນແບບນີ້ແບບເຕັມຕົວເລີຍ. ຕົວຢ່າງເຊັ່ນ ເຮົາເປັນຜູ້ປະຕິບັດ, ເຮົາເປັນບຸກຄົນທີ່ເຂົ້າໃຈທຳນີ້, ເຮົາເປັນບຸກຄົນທີ່ບໍ່ເຂົ້າໃຈທຳນີ້, ເຮົາເປັນຜູ້ທີ່ບໍ່ມີອັດຕາ ເປັນຕົ້ນ. ນີ້ແຫຼະຄືຊາດ. ທັນທີໃນບ່ອນນັ້ນ ຄວາມໜັກ, ຄວາມຕຶງ, ຄວາມດີ້ນຈະເກີດຂຶ້ນທັນທີ, ຈະມີຄວາມພະຍາຍາມຈະເຮັດອັນໃດອັນໜຶ່ງ ເພາະຄິດວ່າເປັນຕົວເອງຂຶ້ນມາ. ທຸກກໍເກີດຂຶ້ນໃນການຕໍ່ໄປ. ເພາະທຳມະຊາດເຫຼົ່ານີ້ມັນເສື່ອມ ແລະ ມັນແຕກສະຫຼາຍສະເໝີເນາະ. ຈຸດນີ້ເປັນຈຸດທີ່ສຳຄັນຫຼາຍ, ຈຶ່ງຢາກໃຫ້ພວກເຮົາຟັງນຳກັນໄປຊ້າໆເນາະ, ທຳຄວາມເຂົ້າໃຈໄປທີລະຢ່າງທີລະໜ້ອຍ. ອັດຕາບໍ່ໄດ້ເກີດທີ່ຄວາມຄິດວ່າເຮົາ, ແຕ່ມັນເກີດກ່ອນໜ້ານັ້ນມາຫຼາຍແລ້ວ ດ້ວຍອະວິຊຊາຄອບງຳ. ຕອນນີ້ພວກເຮົາຄິດວ່າມີພວກເຮົາແລ້ວເປັນອັດຕານະ, ມັນບໍ່ໄດ້ເກີດໃນຕອນນີ້ເດ້. ໂອ້ ມັນເກີດມາບັກຫຼາຍແລ້ວ. ຈົນຂະນະທີ່ມັນຖະຫຼຳເລິກໄປເຫັນວ່າຫູເປັນເຮົາແລ້ວ, ສຽງທີ່ໄດ້ຍິນເປັນເຮົາໄປລຽບຮ້ອຍແລ້ວ, ນີ້ເອີ້ນວ່າມັນຖະຫຼຳເລິກ. ພະເຈົ້າຈຶ່ງສອນໃຫ້ພວກເຮົາມາເຫັນທາດ, ເຫັນອາຍັນຕະນະທັງຫຼາຍຕາມຄວາມເປັນຈິງ, ແລ້ວເຫັນທຳມະຊາດຂອງມັນ. ມັນເກີດທີ່ເວທະນານ້ອຍໆ ບວກຕັນຫາເບົາໆ ໃນຂະນະນັ້ນພຸ້ນທັນທີ, ໃຫ້ສັງເກດໃຫ້ທັນ. ສະນັ້ນເມື່ອຮູ້ແລ້ວ ໃນຂະນະນີ້ເວລາເວທະນາເກີດ ບໍ່ຕ້ອງຕັດ, ບໍ່ຕ້ອງລະ, ບໍ່ຕ້ອງພະຍາຍາມ, ບໍ່ຕ້ອງແກ້. ວົງຈອນນີ້ມັນຈະບໍ່ສົມບູນເອງຂອງມັນ ເມື່ອບໍ່ເພີ່ມເຮົາເຂົ້າໄປ ແລະ ບໍ່ມີແຮງຢາກຂອງມັນ, ມັນຈະດັບເອງມັນ, ມັນຈະບໍ່ສົມບູນເອງມັນນະ. ວິທີທີ່ຈະບໍ່ຕ້ອງສ້າງຜູ້ເບິ່ງ, ແຕ່ມີການເບິ່ງຢູ່ເດ້ເນາະ, ແຕ່ບໍ່ມີການສ້າງຜູ້ເບິ່ງ ກໍຄືຢ່າຈ້ອງມັນຈົນເກີນໄປ, ຢ່າຄອຍຈັບມັນເນາະ, ຢ່າພະຍາຍາມໃຫ້ເຫັນທັນມັນນະ, ເພາະທັນທີທີ່ມີຄວາມພະຍາຍາມ ຈະມີຜູ້ພະຍາຍາມສະເໝີ. ແລະ ໄອ້ຜູ້ພະຍາຍາມນັ້ນຈະເປັນວ່າເຮົານີ້ແຫຼະເປັນຜູ້ພະຍາຍາມ, ກໍຈະກາຍເປັນອັດຕາທັນທີໃນຂະນະນັ້ນນະ. ໃຫ້ເຮັດພຽງບໍ່ຟ້າວເຂົ້າໄປເປັນອັນໃດໃນຂະນະທີ່ມັນເກີດນະ. ຖ້າເຫັນວ່າມີແຮງຢາກທີ່ຈະເຂົ້າໃຈ ກໍໃຫ້ພໍສ່ຳນັ້ນກ່ອນ ວ່າ ຕົວຢ່າງມັນມີແຮງຢາກເກີດຂຶ້ນ ມີສະຕິແລ້ວກໍພໍສ່ຳນັ້ນກ່ອນ, ບໍ່ຕ້ອງຕາມຕໍ່, ດຽວມັນດັບເອງນະ, ດຽວມັນດັບເອງ. ຕົວຢ່າງຕົວນີ້ກໍເກີດຄວາມຮູ້ສຶກບໍ່ພໍໃຈ, ແຄ່ຮູ້ວ່ານີ້ຄືຄວາມບໍ່ພໍໃຈ, ແຄ່ນັ້ນພໍ, ບໍ່ຕ້ອງໄປຕາມຕໍ່, ບໍ່ຕ້ອງຄິດຕໍ່, ດຽວມັນດັບເອງນະ. ກໍກັບມາທີ່ຖານ, ຊິເອົາຫຍັງເປັນຖານ ກໍຕ້ອງໄປເບິ່ງຕົວເອງອີກເທື່ອໜຶ່ງ. ຈະເອົາກາຍເປັນຖານບໍ, ເອົາລົມເປັນຖານບໍ, ອີ່ຫຍັງຕ່າງກໍແລ້ວແຕ່, ກໍກັບໄປທີ່ຖານຂອງຕົນເນາະ. ຕົວຢ່າງເຊັ່ນ ຈະລອງໃຫ້ພວກເຮົານະ ພິຈາລະນາໄປນຳກັນໃນຂະນະນີ້ນະ, ລອງເບິ່ງ ມີຄວາມຢາກຟັງຕໍ່ບໍ່ນະ? ມີຄວາມຢາກເຂົ້າໃຈບໍ່? ມີຄວາມຢາກໃຫ້ມັນຄົບຖ້ວນບໍລິບູນບໍ່? ຖ້າມີ, ຢ່າຫ້າມ, ຢ່າຕັດນະ. ແຄ່ເຫັນວ່າແຮງຢ່າງນີ້ຖືກຮູ້ນະ, ຢ່າຕໍ່ຄຳວ່າໂດຍເຮົາເຂົ້າໄປກໍພໍ. ຢ່າເຂົ້າວ່າເຮົາຮູ້ນະ, ແຄ່ຢ່າຕໍ່ຄຳວ່າເຮົາເຂົ້າໄປ, ແຄ່ຮູ້ວ່ານີ້ຄືຄວາມຢາກ ລະໃຫ້ພໍແຄ່ນັ້ນ. ຕາມຮູ້ຕໍ່, ແຕ່ຢ່າເຕີມຄຳວ່າເຮົາເຂົ້າໄປວ່າເຮົາເປັນຜູ້ຮູ້ຄວາມຢາກນີ້. ບໍ່ເພີ່ມເຮົາເຂົ້າໄປໃນຂະບວນການນີ້ກໍພໍ. ສັນຍານທີ່ບົ່ງບອກວ່າມາຖືກຈຸດແລ້ວ ຫຼື ບໍ່ຖືກຈຸດ ກໍມາທຳຄວາມເຂົ້າໃຈກັນ. ເວລາປະຕິບັດໄປ ບໍ່ແມ່ນຄວາມສະຫງົບ, ອັນນີ້ບໍ່ຖືກຈຸດແລ້ວເດີ້. ເອົາຄວາມສະຫງົບຂຶ້ນມາ, ບໍ່ແມ່ນຄວາມວ່າງ, ບໍ່ແມ່ນຄວາມພິເສດພິໂສ ເປັນຈຸດເດັ່ນຂຶ້ນມາວ່າ ເຮົາພິເສດພິໂສກວ່າໝູ່ໃດ໋ເນາະ, ເຮົາໄດ້ດີກວ່າ, ເຮົາມີບຸນມາຫຼາຍກວ່າ, ເຮົາມີຫູທິບ ມີຕາທິບ ຫຍັງກໍແລ້ວແຕ່, ບໍ່ແມ່ນຄວາມພິເສດພິໂສໃນຈຸດນັ້ນ. ການປະຕິບັດນີ້ມີສັນຍານທີ່ຖືກຕ້ອງ ກໍຄືອັດຕາທີ່ມັນໂຜ່ຂຶ້ນມານັ້ນນະ ໜ້ອຍລົງທຸກຂະນະທີ່ເຫັນ ແລະ ຟັງ. ບໍ່ມີອັດຕາເກີດຂຶ້ນທຸກຂະບວນການ, ຄືບໍ່ໄປມີຄວາມສຳຄັນວ່າການເຫັນເປັນເຮົາ, ເຮົາເປັນຜູ້ເຫັນ, ເຮົາເປັນຜູ້ໄດ້ຍິນ, ເຮົາເປັນຜູ້ຟັງ, ເຮົາເປັນຜູ້ເຂົ້າໃຈ. ອັດຕາມັນລົດໜ້ອຍລົງ, ແຄ່ເຫັນວ່າທຳມະຊາດນັ້ນເກີດລະດັບ, ສຽງເກີດລະດັບ, ໄດ້ຍິນເກີດລະດັບ, ເຂົ້າໃຈເກີດລະດັບ, ສຸກເກີດລະດັບ, ທຸກເກີດລະດັບ, ຜັດສະເກີດລະດັບ, ແຄ່ເຫັນມັນເກີດລະດັບຕາມຄວາມເປັນຈິງ, ບໍ່ເຕີມຜູ້ເຂົ້າໄປໃນຂະບວນການນີ້. ຖ້າອັດຕາມັນລົດໜ້ອຍລົງ, ນັ້ນຄືຖືກຕ້ອງແລ້ວ. ເພາະການປະຕິບັດມັນຝຶກເພື່ອລະອັດຕາ ເປັນຕົ້ນ. ການເປັນເຮົາມັນຈະເລີ່ມສັ້ນລົງ, ມັນຈະເລີ່ມເຫັນທາດຫຼາຍຂຶ້ນ, ມັນຈະເລີ່ມເຫັນອາຍະຕະນະຫຼາຍຂຶ້ນ, ມັນຈະເລີ່ມເຫັນປະຕິດຈະຫຼາຍຂຶ້ນນະ ເປັນຕົ້ນ. ຈະເຫັນຂະບວນການເຫຼົ່ານີ້ທຳງານຫຼາຍຂຶ້ນ. ການດີ້ນຈະເລີ່ມລົດລົງ, ຄືຄວາມພະຍາຍາມຢາກມີຢາກເປັນ, ຄວາມກະເສືອກກະສົນ, ຄວາມດີ້ນພ້ານຂອງຈິດຕ່າງໆນະ ຈະເລີ່ມລົດລົງ, ເພາະມັນບໍ່ມີແຮງຢາກພໍທີ່ຈະເຂົ້າໄປ, ມັນມີແຕ່ທຳມະຊາດທີ່ເກີດແລ້ວກໍດັບ ຕາມເຫດຕາມປັດໄຈ ເປັນຕົ້ນ. ບໍ່ໄດ້ຕັ້ງໃຈ, ບໍ່ໄດ້ສົນໃຈທີ່ຈະຈັບໃຫ້ທັນ. ເຫັນທັນຊ່ວງໃດກໍເອົາຊ່ວງນັ້ນ. ສະບາຍໆ, ແຕ່ກໍບໍ່ແມ່ນໄປເອີ້ລະເຫີຍນະ, ກໍຕັ້ງໃຈຢູ່, ແຕ່ກໍບໍ່ໄດ້ວ່າຕັ້ງໃຈຈະເຮັດໃຫ້ມັນທັນທຸກຂະນະ, ເພາະຄວາມພຽນທີ່ປະລົບເຄັ່ງຈົນເກີນໄປຈະກາຍເປັນຫຍັງ? ຟຸ້ງຊ່ານ, ສຸດທ້າຍກໍບໍ່ສະຫງົບ. ຄິ້ວຂະໝວດຢູ່ແຫຼະ, ບໍ່ຜ່ອນຄາຍ. ຕ້ອງປ່ອຍໃຫ້ທຳມະຊາດມັນທຳງານຕາມສະບາຍໆ, ເໝືອນກັບເຮົາບໍ່ຕ້ອງໄປເພັ່ງລົມ, ບໍ່ຕ້ອງໄປຈັບຈ້ອງຢູ່ກັບລົມ, ບໍ່ຕ້ອງພະຍາຍາມຮູ້ລົມຫຼາຍຈົນເກີນໄປ. ໃຫ້ມັນຮູ້ໂດຍທຳມະຊາດຂອງມັນເອງແບບສະບາຍໆ, ໃຫ້ມັນທຳງານເອງມັນນະ ເປັນຕົ້ນ. ສະນັ້ນ ສິ່ງທີ່ອາດຕະມາຈະຂໍເຕືອນສຸດທ້າຍ ເວລາທີ່ພວກເຮົາທຳຄວາມເຂົ້າໃຈເລື່ອງການປະຕິບັດ, ເມື່ອທ່ານເລີ່ມຮູ້ສຶກວ່າເຮົາເລີ່ມຮູ້ທັນແລ້ວ, ໃຫ້ຮູ້ທັນທີເຖີດວ່າອັດຕາເກີດແລ້ວ, ແຕ່ບໍ່ແມ່ນຮູບແບບເກົ່າ, ເປັນອັດຕາຮູບແບບໃໝ່, ມັນແຄ່ປ່ຽນປ້າຍນະ. ກ່ອນໜ້ານັ້ນມັນໄປເອົາຫູເປັນເຮົານະ, ເອົາຕາເປັນເຮົາ, ແຕ່ຕໍ່ມາມັນເລີ່ມຫູບໍ່ແມ່ນເຮົາ ອີ່ຫຍັງຕ່າງໆແລ້ວ. ຕໍ່ມາມັນກໍຈະເລີ່ມເຂົ້າໃຈວ່າ ເຮົາເລີ່ມຮູ້ທັນແລ້ວ, ເຮົາເລີ່ມເຫັນສິ່ງທັງປວງເປັນອະນັດຕາແລ້ວ, ປ່ຽນອັດຕາໃໝ່. ແຄ່ບໍ່ຍຶດສິ່ງເກົ່າ ແຕ່ໄປຍຶດອັນໃໝ່ເກີດຂຶ້ນອີກ, ນັ້ນຈຶ່ງບອກວ່າມັນເປັນການເພີ່ມອັດຕາ. ຕົວນີ້ໃຫ້ລະວັງໃຫ້ດີໆ ເວລາປະຕິບັດໄປເລື້ອຍໆເນາະ. ເມື່ອຮູ້ແບບນີ້ແລ້ວກໍບໍ່ຕ້ອງເສຍໃຈ, ບໍ່ຕ້ອງເຮັດຫຍັງ. ນັ້ນແຫຼະຄືຂອງຈິງ, ໃຫ້ເບິ່ງຕໍ່ວ່າອັດຕານັ້ນກໍເປັນທຳມະຊາດທີ່ຖືກຮູ້, ບໍ່ແມ່ນຖືກຂ້າເນາະ. ແຄ່ເນາະ ເຫັນມັນດັ່ງທີ່ມັນເປັນເນາະ, ບໍ່ເຕີມເຮົາເຂົ້າໄປ, ມັນກໍຈະຫາຍເອງໃນທຳມະຊາດນັ້ນ. ຢ່າໄປເຕີມເຮົາເຂົ້າໄປເລື້ອຍໆເນາະ, ດຽວມັນກໍຫາຍເອງນະ. ຫຼັກການປະຕິບັດໃຫຍ່ໆສາມຂໍ້ທີ່ຢາກຈະໃຫ້ພວກທ່ານຈຳໄວ້ໃຫ້ດີນະ, ໃນຈຸດນີ້ເປັນສິ່ງທີ່ສຳຄັນຫຼາຍນະ. ຫຼັກທີໜຶ່ງ, ບໍ່ຕ້ອງເຮັດອັນໃດເພື່ອທີ່ຈະລະອັນໃດເນາະ. ຫຼັກການທີສອງ, ບໍ່ເຮັດອັນໃດເພື່ອບັນລຸ. ເພາະທຳມະຊາດທັງສອງຢ່າງທີ່ອາດຕະມາກ່າວມານີ້ ຜິດວັດຖຸປະສົງຂອງການປະຕິບັດນະ. ເພາະຄວາມພະຍາຍາມ, ທຸກໆຄວາມພະຍາຍາມມັນຈະມີຜູ້ພະຍາຍາມສະເໝີ. ຫຼັກການທີ່ຖືກຕ້ອງທີ່ພວກເຮົາຕ້ອງທຳຄວາມເຂົ້າໃຈກໍຄື ເບິ່ງສະພາວະທີ່ເກີດເອງ ແລະ ໃຫ້ເຂົ້າໃຈສະພາວະທີ່ເກີດເອງນັ້ນ ບໍ່ມີໃຜເປັນຄົນສ້າງ. ເກີດຂຶ້ນເພາະເຫດປັດໄຈຄືການໄດ້ຍິນຕອນນີ້ ບໍ່ໄດ້ຖືກສ້າງໂດຍຜູ້ໃດ, ບໍ່ໄດ້ຖືກສັ່ງໂດຍຜູ້ໃດ. ມັນເປັນທຳມະຊາດທີ່ເກີດເອງ. ບໍ່ຕ້ອງໄປສ້າງອາລົມໃຫ້ມາກະທົບນະ. ບໍ່ຕ້ອງສ້າງຖານຜູ້ຮູ້ວ່າເຮົາກຳລັງຮູ້ ຫຼື ມີຜູ້ຮູ້ເປັນອັນໃດນະ. ຫຼັກການທີສາມ ໃຫ້ເຫັນວ່າການຍຶດນະ ມັນເລີ່ມຫຼາຍກວ່າສິ່ງທີ່ຖືກຮູ້. ມັນເລີ່ມຍຶດຫຼາຍໆຂຶ້ນກວ່າສິ່ງທີ່ຖືກຮູ້ ນັ້ນຕ້ອງໄປພິຈາລະນາໃຫ້ລະອຽດຂຶ້ນໃນຈຸດນີ້ນະ. ພາກທີສີ່ ວິທີໃນການປະຕິບັດເທື່ອລະຂັ້ນ. ອັນນີ້ແມ່ນຫຼັກການເລີ່ມຕົ້ນເນາະ ການປະຕິບັດ. ຂັ້ນທີໜຶ່ງນະ ບໍ່ຕ້ອງເລີ່ມ. ອາດຈະເລີ່ມງົງແລ້ວນະ ເລີ່ມຕົ້ນປະຕິບັດ ແຕ່ວ່າບໍ່ຕ້ອງເລີ່ມ ມັນເຮັດແນວໃດລະບາດນີ້ນະ ຄັນວ່າບໍ່ຕ້ອງເລີ່ມ. ເມື່ອໃດທີ່ຮູ້ສຶກວ່າເຮົາຈະເລີ່ມປະຕິບັດແລ້ວ ໃຫ້ເຫັນທັນທີເລີຍວ່າ ຄວາມເປັນຜູ້ເລີ່ມກຳລັງເຕີມຜູ້ຮູ້ເຂົ້າໄປ. ເປັນສິ່ງທີ່ຖືກຮູ້ໄດ້ ທຳມະຊາດເຫຼົ່ານີ້ເນາະ ບໍ່ຕ້ອງແກ້ ບໍ່ຕ້ອງເລີ່ມໃໝ່ ເພາະການແກ້ຈະມີຜູ້ຕ້ອງໄປແກ້ສະເໝີ ແມ່ນປະ? ຈະມີຜູ້ໄປແກ້ສະເໝີເນາະ. ໃຫ້ຮູ້ທັນທີວ່ານັ້ນລະພົບເກີດແລ້ວໃນຂະນະນັ້ນ. ຂັ້ນຕອນທີສອງ ຮູ້ໂດຍບໍ່ຕ້ອງຕັ້ງຜູ້ຮູ້ ຄືການຮູ້ແບບບໍ່ມີຜູ້ຮູ້ເຂົ້າໄປ ແຄ່ຮູ້ເສີຍໆນະ. ຕົວຢ່າງເຊັ່ນ ມີສິ່ງໃດປາກົດເກີດຂຶ້ນໃນຂະນະນີ້ ສິ່ງໃດທີ່ປາກົດກໍຄືປາກົດ ບໍ່ມີຫຍັງ ແຄ່ທຳມະຊາດໜຶ່ງທີ່ມັນປາກົດຂຶ້ນມາດ້ວຍເຫດປັດໄຈ. ໝາຍຄວາມວ່າສິ່ງທີ່ປາກົດນັ້ນກໍຄືສິ່ງນັ້ນທີ່ມັນປາກົດ ບໍ່ແມ່ນຢ່າງອື່ນ ບໍ່ມີໃຜເປັນໃຜ ເປັນຂອງໃຜ ໂດຍປະການໃດນະ. ຕົວຢ່າງເຊັ່ນ ຮູບທີ່ເຫັນດ້ວຍຕາ ແມ່ນເຮົາບໍ່ເຫັນມັນ ມັນກໍມີຂອງມັນຢູ່ແບບນັ້ນ ຢູ່ຕອນນີ້. ສຽງທີ່ຟັງດ້ວຍຫູ ສຽງບໍ່ສາມາດຕັ້ງຢູ່ໄດ້ດົນເດີ້ ອາດຕະມາບອກເລີຍ. ທຸກໆສຽງເກີດລະດັບ ເກີດລະດັບທັນທີນະ. ຄັນຖ້າບໍ່ມີແນວບັນທຶກສຽງ ເຮົາກໍຈະບໍ່ສາມາດເກັບສຽງນັ້ນນະເອົາມາໄວ້ໄດ້. ແຕ່ທຸກໆສຽງເກີດດັບ ເກີດດັບສະເໝີ ບໍ່ມີຫຍັງທີ່ຖາວອນ. ແມ່ນຄວາມຮູ້ສຶກກໍເກີດດັບ ແມ່ນຄວາມຄິດກໍເກີດດັບ ແມ່ນຄວາມສະຫງົບກໍເກີດດັບ ແມ່ນຄວາມຟຸ້ງຊ່ານກໍເກີດດັບ ແມ່ນຄວາມຢາກເຂົ້າໃຈກໍເກີດດັບ ແມ່ນຄວາມເຂົ້າໃຈແລ້ວ ແມ່ນຄວາມຮູ້ແຈ້ງແລ້ວ. ທຳມະຊາດເຫຼົ່ານີ້ທັງໝົດເກີດດັບ. ນີ້ຄືທຳມະຊາດທີ່ເກີດຂຶ້ນເພາະມີເຫດປັດໄຈ. ມັນເກີດຂອງມັນເອງ ບໍ່ມີໃຜເປັນຄົນສັ່ງການໃຫ້ມັນເກີດ ເປັນຕົ້ນ. ເມື່ອທຳມະຊາດເຫຼົ່ານີ້ເກີດຂຶ້ນ ເຮົາຈະເຮັດຈັ່ງໃດ? ກະຕິກາມີພຽງຢ່າງດຽວ ຢ່າເພີ່ມຄຳວ່າເຮົາເຂົ້າໄປໃນຂະບວນການນີ້ນະ. ຢ່າເຂົ້າໄປເປັນເຈົ້າຂອງຂອງສິ່ງເຫຼົ່ານັ້ນທີ່ມັນປາກົດ. ຢ່າບອກວ່າເຮົາ, ຂ້ອຍຮູ້ ຫຼື ເຂົ້າໃຈ ຫຼື ເຫັນນະ. ຖ້າມີຄວາມຮູ້ສຶກວ່າເຮົາຮູ້ສິ່ງນີ້, ບ່ອນນີ້ແຫຼະ ຕັນຫາເກີດ, ອຸປາທານຈະເກີດ ແລະ ພົບຈະເກີດທັນທີໃນຂະນະນັ້ນ. ໜ້າທີ່ຄືເຫັນວ່າຄວາມເປັນຜູ້ຮູ້ກໍເປັນທຳມະຊາດທີ່ຖືກຮູ້, ແຄ່ນັ້ນກໍພໍນະ. ຂັ້ນຕອນທີສາມ ເບິ່ງຢູ່ທີ່ຕັນຫາ ຄືຈຸດທີ່ສຳຄັນຫຼາຍທີ່ສຸດເນາະ. ເບິ່ງຕັນຫາ ບໍ່ແມ່ນອາລົມທີ່ເຂົ້າມາກະທົບ. ອາລົມເກີດແລ້ວໃຫ້ເບິ່ງທີ່ຕັນຫາພີ້ນະ. ຢ່າເບິ່ງວ່າອັນໃດເກີດ, ຕົວຢ່າງເຊັ່ນ ອາລົມເກີດເນາະ, ໃຫ້ເບິ່ງແຮງຢາກວ່າມັນມີແຮງຢາກເຂົ້າໄປແຊກໃນສະພາວະທີ່ເກີດຂຶ້ນຕອນນີ້ຫຼືບໍ່ນະ. ເພາະແຮງຢາກມັນລະອຽດຫຼາຍ, ຕົວຢ່າງເຊັ່ນ ຢາກເຂົ້າໃຈ, ຢາກສະຫງົບ, ຢາກໃຫ້ຖືກ, ບໍ່ຢາກຫຼົງຜິດ, ບໍ່ຢາກຄິດ, ຢາກວາງນະ, ຢາກວາງແບບຖາວອນ, ຢາກພົ້ນ, ຢາກນິບພານ, ບໍ່ຢາກເປັນອັນໃດ, ຢາກຢູ່ຊື່ໆເສີຍໆ. ອັນນີ້ຄືແຮງຢາກທັງໝົດນະ, ເປັນແຮງຢາກທັງໝົດເລີຍ. ຖ້າເຫັນແຮງຢາກແລ້ວກໍບໍ່ຕ້ອງຫ້າມ, ບໍ່ຕ້ອງລະ, ແຄ່ເຫັນວ່າແຮງຢາກບໍ່ແມ່ນເຮົາ, ມັນເກີດແລ້ວມັນກໍດັບ, ມັນກໍເປັນທຳມະຊາດທີ່ຖືກຮູ້ເໝືອນກັນນະ. ບໍ່ຕ້ອງໄປເຕີມເຊື້ອຕໍ່, ຄືໄຟມັນຈະຄ່ອຍໆດັບເອງຂອງມັນເອງ. ບ່ອນນີ້ແຫຼະ ວົງຈອນກໍຈະເລີ່ມຄາຍລົງໄປເທື່ອລະເລັກເທື່ອລະໜ້ອຍ. ຂັ້ນຕອນທີສີ່ ເຫັນການເກີດຂອງຜູ້ແບບຈະໆນະ ຕາມຂະບວນການ. ລຳດັບຕໍ່ໄປນີ້ຄືຄວາມຈິງທີ່ພວກເຮົາຄວນສັງເກດ, ກໍຄືໃຫ້ສັງເກດດີໆ. ກ່ອນຈະມີເຮົາຮູ້, ອັນດັບແລກມັນຈະມີຜັດສະເກີດຂຶ້ນກ່ອນ, ມັນຄືຂະບວນການແມ່ນບໍ່? ແລ້ວກໍຈະມີເວທະນາ, ແລ້ວກໍຈະມີຕັນຫາເກີດຂຶ້ນ. ຕົວຢ່າງເຊັ່ນ ເມື່ອເວລາເຮົາໄດ້ຍິນສຽງໃດໜຶ່ງເກີດຂຶ້ນປັບເນີ້ຍ, ມັນມີຄວາມຢາກເຂົ້າໃຈ, ຢາກໄດ້ຍິນ. ອາການຢາກເຫຼົ່ານີ້ນັ້ນແຫຼະຄືຕັນຫານະ, ຕ້ອງໄປເບິ່ງ. ແລ້ວນອກເໜືອຈາກຕັນຫາເຫຼົ່ານີ້ແລ້ວ, ກໍຕ້ອງໄປເບິ່ງອີກວ່າ ໄອ້ຕັນຫານີ້ມັນເປັນແຮງຢາກທີ່ເປັນແບບອຸປະກິເລດໄດ໋ເນາະ. ມີອັດຕາເຂົ້າໄປໃນນັ້ນບໍ່? ຄືຄວາມສຳຄັນວ່າເຮົາເຂົ້າໃຈເຮົາເປັນຜູ້ຮູ້ໃນສະພາວະທີ່ກຳລັງເກີດຂຶ້ນໃນຂະນະນັ້ນ. ສະນັ້ນໃນຕອນນີ້ເນຍ ມັນກໍຈະເກີດຄວາມຮູ້ສຶກວ່າເຮົາກຳລັງເກີດຂຶ້ນ. ສະນັ້ນຜັດສະເປັນເວທະນາ ເປັນຕັນຫາ ເປັນອຸປາທານ ເກີດຂຶ້ນກໍຈະເທົ່າກັບຄວາມເປັນເຮົາ. ຖ້າເຫັນທັນໃນຈຸດບ່ອນນີ້ ວົງຈອນມັນກໍຈະສະຫຼຸດລົງນະ. ບໍ່ແມ່ນເພາະເຮົາເກັ່ງ, ແຕ່ວ່າເຊື້ອມັນບໍ່ໄດ້ຖືກເຕີມເຂົ້າໄປນະ, ແຄ່ເຫັນທຳມະຊາດມັນເກີດຕາມທຳມະຊາດຂອງມັນ. ສະນັ້ນຢ່າພະຍາຍາມຕັດ, ບໍ່ຕ້ອງຢຸດ, ເພາະຜູ້ຕັດເທົ່າກັບອັດຕາ ແລະ ຄວາມຢາກທີ່ຈະຕັດກໍຄືຕ້ອງມີຜູ້ຕັດ ເປັນຕົ້ນນະ. ຂັ້ນຕອນທີຫ້ານະ, ບໍ່ມີທີ່ຢືນ ຫຼື ຕຳແໜ່ງທີ່ແນ່ນອນ. ບໍ່ຕ້ອງໄປສ້າງຕຳແໜ່ງ ຫຼື ຈຸດຢືນໃຫ້ມັນ. ຕົວຢ່າງເຊັ່ນ ຜູ້ເບິ່ງ ຜູ້ຮູ້ ຈັ່ງຊີ້ນະເນາະ. ຄວາມວ່າງ ຄວາມນິ່ງ ປັດຈຸບັນ ໂດຍທີ່ສຳຄັນວ່າເປັນເຮົາຢູ່ ດັ່ງນີ້ເປັນຕົ້ນ. ໃຫ້ສິ່ງຕ່າງໆ ທຸກໆຢ່າງຢູ່ເກີດເປັນໄປຕາມທຳມະຊາດຂອງມັນ ໂດຍບໍ່ຕ້ອງມີໃຜເປັນຜູ້ຢູ່ເນາະ ຢູ່ໃນຂະບວນການເຫຼົ່ານີ້ນະ. ເພາະມັນກໍເປັນຂອງມັນແບບນີ້ຢູ່ແລ້ວ. ຢ່າໄປສ້າງຜູ້ໃດຢູ່ທາງຫຼັງຂອງມັນ. ໃຫ້ເຫັນມັນດັ່ງທີ່ມັນເປັນ. ຖ້າຖາມວ່າແລ້ວໃຜເປັນຜູ້ຮູ້ຊັ້ນໃນຂະນະນີ້ນະ? ຄຳຕອບກໍຄືບໍ່ມີໃຜເລີຍ. ມີແຕ່ການຮູ້ທີ່ເປັນທຳມະຊາດທີ່ເກີດຈາກເຫດ, ເກີດແລ້ວກໍດັບ. ເພາະວິນຍານຄືທຳມະຊາດຮູ້ແມ່ນບໍ່? ເກີດແລ້ວດັບບໍ່? ເກີດດັບ. ວິນຍານເກີດຈາກເຫດປັດໄຈບໍ່? ເກີດຈາກເຫດປັດໄຈເໝືອນກັນ. ບໍ່ມີອັນໃດທ່ຽງແທ້ເລີຍ. ຂັນຫ້າທັງໝົດນີ້ເປັນຂະບວນການທີ່ເກີດແລ້ວດັບທັງໝົດເລີຍນະ. ຂັ້ນຕອນທີຫົກ ເປັນສິ່ງທີ່ພວກເຮົາຕ້ອງທຳຄວາມເຂົ້າໃຈ ໃຫ້ຈຳເທົ່ານີ້ເນາະ. ຫຼັກທີໜຶ່ງ ຢ່າພະຍາຍາມລະ, ຢ່າພະຍາຍາມບັນລຸ, ຢ່າພະຍາຍາມທີ່ຈະບໍ່ຍຶດ, ຢ່າພະຍາຍາມທີ່ຈະຈົດຈ້ອງ, ຢ່າພະຍາຍາມທີ່ຈະເຫັນ, ເພາະທຸກຄວາມພະຍາຍາມມີຜູ້ພະຍາຍາມສະເໝີນະ. ໃຫ້ເບິ່ງສະເພາະທຳມະຊາດທີ່ເກີດເອງ, ຕັ້ງຢູ່, ເປັນໄປ ແລະ ຢ່າເຕີມຄຳວ່າຜູ້ ຫຼື ເຮົາເຂົ້າໄປໃນສະພາວະເຫຼົ່ານັ້ນ. ບໍ່ຕ້ອງສ້າງຖານຜູ້ຮູ້ ແລະ ຢ່າໄປສຳຄັນວ່າຜູ້ຮູ້ເປັນຕົນ. ບໍ່ຕ້ອງສ້າງຖານຜູ້ເບິ່ງ ແລະ ຢ່າສຳຄັນວ່າຜູ້ເບິ່ງເປັນຕົນນະ. ໃຫ້ເບິ່ງແຄ່ວ່າມີຄວາມເຂົ້າໃຈນະ ກໍພໍ, ແຕ່ຢ່າເຂົ້າໄປເປັນ. ສະນັ້ນ ພະເຈົ້າຈຶ່ງໃຊ້ຄຳສັບວ່າຮູ້ແຈ້ງກໍຄືຮູ້ແຈ້ງ. ຢ່າເຕີມຄຳວ່າເຮົາຮູ້ແຈ້ງກໍພໍ. ມີແຕ່ສະພາວະທີ່ຮູ້ແຈ້ງເກີດແລ້ວກໍດັບ. ບໍ່ແມ່ນໃຜຕ້ອງເບິ່ງສິ່ງໃດ ຫຼື ຕ້ອງຮູ້ສິ່ງໃດ. ດັ່ງນີ້ເປັນຕົ້ນ. ນີ້ກໍຄືຫຼັກການເບື້ອງຕົ້ນນະ ທີ່ພວກເຮົາຕ້ອງມາທຳຄວາມເຂົ້າໃຈ. ສະນັ້ນ ພໍເວລາເຮົາເລີ່ມລົງມືໃນສະໜາມຮົບຈິງ, ສະໜາມຮົບຈິງຢູ່ໃສ? ໃນຊີວິດປະຈຳວັນເລີຍເນາະ. ຕົວຢ່າງເວລາໃຫ້ສັງເກດປະຕິບັດຕົວຈິງ, ອາດຕະມາຈະແຄ່ຍົກຕົວຢ່າງແຄ່ສອງສາມຢ່າງເທົ່ານັ້ນເດີ້. ແຕ່ວ່າທີ່ເຫຼືອໃຫ້ພວກທ່ານເອົາໄປພິຈາລະນາ ແລ້ວກໍຄອຍສັງເກດ, ໃຫ້ເປັນຜູ້ສັງເກດເນາະ. ຕົວຢ່າງເຊັ່ນ ຂະນະນີ້ກຳລັງຟັງ, ຂະນະນີ້ກຳລັງເວົ້າ, ກຳລັງຢືນ, ກຳລັງຍ່າງ, ກຳລັງນັ່ງ ຫຼື ກຳລັງນອນ. ຂະນະນີ້ຄວາມໂກດເກີດ, ຂະນະນີ້ຄວາມຢ້ານເກີດ, ຂະນະນີ້ການກິນ, ການສັນ, ການດື່ມ, ການຫຍ້ຳ, ການຄ້ຽວ, ການບໍລິໂພກຕ່າງໆເກີດ. ຂະນະນີ້ຄວາມຄິດເກີດ, ຄວາມນຶກເກີດ, ຄວາມຈຳເກີດ, ຄວາມດີໃຈເກີດ, ຄວາມເສຍໃຈເກີດ. ບັກຫຼາຍຢ່າງເລີຍທີ່ມັນກຳລັງເກີດຂຶ້ນ. ໃຫ້ເບິ່ງພຽງວ່າ ນັ້ນເວທະນາ, ນັ້ນອາລົມ, ນັ້ນຕັນຫາ ຄືການມີແຮງຢາກເຂົ້າໄປແຊກກັບສິ່ງທີ່ມັນເກີດຂຶ້ນເທົ່ານັ້ນ. ມີຄວາມຮູ້ສຶກວ່າເປັນເຮົາບໍ່? ເຮົາເປັນບໍ່? ເຮົາຮູ້ເຮົາຍິນບໍ່ໃນສະພາວະເຫຼົ່ານີ້, ໃນສິ່ງເຫຼົ່ານັ້ນທີ່ກຳລັງເກີດຂຶ້ນ? ບໍ່ຕ້ອງພະຍາຍາມເຮັດອັນໃດໃຫ້ມັນຢຸດ ຫຼື ດັບນະ. ຫຼື ບໍ່ຕ້ອງພະຍາຍາມເຮັດອັນໃດບໍ່ໃຫ້ມັນເກີດ, ພຽງແຕ່ບໍ່ເຂົ້າໄປເປັນມັນກໍພໍນະ, ດຽວມັນກໍຈະດັບລົງໄປຕາມທຳມະຊາດຂອງມັນນະ. ດັ່ງນີ້ເປັນຕົ້ນ. ໃນຂະນະນີ້ເວລາຍ່າງ, ແຄ່ຮູ້ວ່ານີ້ຄືຍ່າງ, ບໍ່ແມ່ນເຮົາ, ເປັນພຽງນາມຮູບ, ເປັນພຽງອາກັບກິລິຍາທີ່ເກີດຂຶ້ນ. ຕົວນີ້ຄວາມຄິດເກີດ, ແຄ່ຮູ້ວ່ານີ້ຄືຄວາມຄິດ. ແມ່ນຄວາມຄິດກໍເກີດຈາກເຫດປັດໄຈ, ເກີດແລ້ວກໍດັບນະ ເປັນຕົ້ນ. ສະນັ້ນຈຶ່ງຢາກໃຫ້ພວກເຮົາເຂົ້າໃຈ, ເວລາປະຕິບັດ ຢ່າພະຍາຍາມບໍ່ມີຕົວຕົນ, ຢ່າພະຍາຍາມທີ່ຈະວ່າງ, ຢ່າພະຍາຍາມທີ່ຈະດັບ, ຢ່າພະຍາຍາມທີ່ຈະນິບພານ, ເພາະທຸກຄວາມພະຍາຍາມມີຜູ້ພະຍາຍາມສະເໝີ. ກັບດັກຂອງນັກປະຕິບັດທີ່ທຸກຄົນອາດຈະພົບເຈີເລີຍກໍຄື ແມ່ນຫຍັງ? ເຮົາ ຕ້ອງຕັ້ງສະຕິ. ເຮົາກຳລັງຝຶກ, ເຮົາກຳລັງປະຕິບັດ. ອັນນີ້ຄືກັບດັກແບບຫຍາບແຮງຂະໜາດເລີຍ, ແບບຫຍາບໆ ທຸກຄົນສາມາດເຫັນໄດ້ນະ. ຕໍ່ມາແມ່ນກັບດັກປານກາງ, ບໍ່ມີເຮົາແລ້ວ, ມີແຕ່ຄວາມບໍລິສຸດ, ຈິດບໍລິສຸດ, ແຕ່ມີຜູ້ຮູ້ວ່າບໍ່ມີເຮົາແລ້ວ. ຕໍ່ມາແມ່ນກັບດັກທີ່ລະອຽດຂຶ້ນ, ມີຜູ້ຮູ້ເສີຍໆນະ, ມີຄວາມວ່າງທີ່ຖາວອນ, ໝາຍເຖິງມັນເຫັນສິ່ງທັງປວງວ່າງທັງໝົດເນາະ, ແຕ່ທັງໝົດນັ້ນມັນເທົ່າກັບພົບ, ເພາະບໍ່ເຫັນດ້ວຍປັນຍານະ. ດັ່ງນີ້ເປັນຕົ້ນ, ສະນັ້ນຕ້ອງເອົາປັນຍາເຂົ້າໄປໃຫ້ຖືກຕ້ອງເນາະ. ສະນັ້ນການປະຕິບັດນີ້ ບໍ່ແມ່ນເອົາສະຫງົບເປັນທີ່ຕັ້ງ, ບໍ່ແມ່ນເອົາຄວາມວ່າງເປັນທີ່ຕັ້ງ, ບໍ່ແມ່ນເອົາຄວາມເບົາ ຫຼື ເອົາຄວາມວິເສດວິໂສເປັນທີ່ຕັ້ງ, ແຕ່ເອົາຢູ່ທີ່ຄວາມຢາກມັນລົດໜ້ອຍລົງ, ຄວາມເປັນຜູ້ບາງລົງ, ການດີ້ນໜ້ອຍລົງ, ຄວາມຍຶດໜ້ອຍລົງ, ບໍ່ສົນໃຈຈະເປັນອັນໃດໜ້ອຍລົງ, ບໍ່ຫວັງວ່າຈະຜິດຫຼືຖືກນະ, ບໍ່ສົນໃຈອັນໃດຈະເປັນອັນໃດ, ເຫັນພຽງແຄ່ວ່ານັ້ນຄືທາດ, ນັ້ນຄືອາຍັນຕະນະ, ນັ້ນຄືປະຕິດຈະ ເທົ່ານັ້ນນະ. ລະບົບກໍຈະເປັນປະມານນີ້. ສັນຍານທີ່ບົ່ງບອກໃຫ້ຮູ້ວ່າເວລາເຮົາປະຕິບັດໄປແລ້ວເນີ້ຍເລີ່ມຫຼົງ, ນີ້ທີ່ຄົນສ່ວນໃຫຍ່ມັກຈະເບິ່ງບໍ່ເຫັນ ກໍຄືຫຍັງ? ອາລົມ, ຄວາມຄິດນະ, ລົມຫາຍໃຈ ຫຼື ຄວາມວ່າງນະ. ໃຫ້ສັງເກດເບິ່ງແຕ່ສິ່ງເຫຼົ່ານີ້, ແຕ່ວ່າຄົນສ່ວນໃຫຍ່ບໍ່ຄ່ອຍສັງເກດເບິ່ງແຮງຢາກທີ່ເກີດຂຶ້ນ, ແຮງຜັກດັນ, ແຮງດຶງ, ມີຜູ້ພະຍາຍາມທີ່ເຮັດກ່ຽວກັບອາລົມທີ່ເກີດຂຶ້ນຈັ່ງຊີ້ນະເນາະ, ຄວາມຄິດທີ່ເກີດຂຶ້ນ ຫຼື ລົມຫາຍໃຈທີ່ເກີດຂຶ້ນຈັ່ງຊີ້ນະ, ມີຜູ້ພະຍາຍາມເຮັດອັນຫຍັງອັນໜຶ່ງກັບມັນຢູ່ເດ້. ແຕ່ຄວາມຈິງມີທຳມະຊາດເຫຼົ່ານີ້ມັນເກີດຂຶ້ນແຄ່ນີ້, ແຕ່ວ່າມີຜູ້ພະຍາຍາມໄປປຸງແຕ່ງອີ່ຫຍັງກັບມັນຢູ່ຫຼາຍຢ່າງນະ. ພໍປະຕິບັດໄປກໍຈະເລີ່ມສຳຄັນວ່າ ຮູ້ສຶກວ່າຕົວເອງກ້າວໜ້າ, ຮູ້ສຶກວ່າຕົວເອງເຂົ້າໃຈເລິກຂຶ້ນ, ຮູ້ສຶກວ່າຕົວເອງເຂົ້າໃຈທັງໝົດ, ຮູ້ສຶກວ່າຕົວເອງຕ່າງຈາກຜູ້ອື່ນ, ຮູ້ສຶກວ່າເຮົາບໍ່ແມ່ນຕົວຕົນທີ່ແທ້ຈິງ, ບໍ່ມີເຮົາແລ້ວ. ທັງໝົດນີ້ເປັນອັດຕາຮູບແບບໃນ ເອີ້ນວ່າອັດຕາທີ່ປ່ຽນຮູບແບບ, ປ່ຽນຮູບແບບການຍຶດຂຶ້ນໄປເລື້ອຍໆນະ. ສະນັ້ນເວລາທີ່ເຮົາຈະປະຕິບັດໄປເລື້ອຍໆ ຕ້ອງເຂົ້າໃຈນະ, ນິບພານບໍ່ແມ່ນຈິດແທ້, ບໍ່ແມ່ນຜູ້ຮູ້ທີ່ເປັນຜູ້ຮູ້ຖາວອນ, ບໍ່ແມ່ນຄວາມວ່າງ, ບໍ່ແມ່ນປະສົບການທີ່ວິເສດ, ບໍ່ແມ່ນຄວາມໃສທີ່ບໍລິສຸດ, ບໍ່ແມ່ນຜູ້ຮູ້. ນິບພານຄືການດັບຂອງຄວາມເຫັນຜິດວ່າມີຜູ້ ຫຼື ມີເຮົາໃນສິ່ງທັງປວງອອກຢ່າງໝົດຈົດ. ມີແຕ່ທຳມະຊາດທີ່ເກີດ ແລະ ດັບເອງຕາມທຳມະຊາດ. ບໍ່ມີແຮງຢາກໃນສິ່ງທັງປວງຕາມຄວາມເປັນຈິງ. ບໍ່ແມ່ນໄດ້ອັນໃດມາ, ແຕ່ຄືສິ່ງໜຶ່ງທີ່ມັນໝົດໄປ, ຄືໝົດຄວາມເປັນຕົວຕົນ, ກໍຄືອັດຕາ ເທົ່າກັບອະນັດຕາໃນສິ່ງທັງຫຼາຍທີ່ເກີດ ແລະ ດັບຕາມຄວາມເປັນຈິງ. ສະນັ້ນຈຶ່ງຢາກໃຫ້ພວກເຮົາເຂົ້າໃຈສິ່ງທີ່ຟັງມາທັງໝົດນີ້, ບໍ່ມີໃຜທີ່ຕ້ອງພະຍາຍາມ, ບໍ່ມີໃຜທີ່ຕ້ອງຮູ້, ບໍ່ມີໃຜທີ່ຕ້ອງປະຕິບັດນະ. ເມື່ອເຫັນຢູ່ຢ່າງຖືກຕ້ອງຢ່າງນີ້, ການແລ່ນມັນກໍຈະເລີ່ມສະດຸດ ແລ້ວກໍຢຸດລົງ, ໂດຍບໍ່ມີໃຜຕ້ອງໄປຢຸດມັນ, ມັນກໍຢຸດຂອງມັນເອງ. ບໍ່ແມ່ນເພາະເຮົາເຮັດສຳເລັດ, ແຕ່ເພາະຄວາມເຂົ້າໃຈຜິດມັນດັບ ແລະ ມັນບໍ່ມີຄວາມເຂົ້າໃຈຜິດໃໝ່ເກີດຂຶ້ນອີກ. ຈະເຫັນຄວາມຈິງເປັນໄປຕາມເຫດຕາມປັດໄຈເທົ່ານັ້ນນະ. ສະນັ້ນໃນຂະນະນີ້ເວລາທ່ານຟັງມາແລ້ວ ມີຄວາມຮູ້ສຶກວ່າເຮົາກຳລັງປະຕິບັດໄດ້ຖືກຕ້ອງລະ, ມາສູ່ຄວາມທີ່ຖືກຕ້ອງລະ, ບ່ອນນີ້ກໍໃຫ້ຮູ້ຈຸດໄວ້ເລີຍວ່າເປັນຈຸດທີ່ເຮົາຕ້ອງເບິ່ງຕໍ່ນະ, ເປັນຈຸດທີ່ເຮົາຕ້ອງເບິ່ງຕໍ່. ຢ່າຜັກດັນ, ຢ່າດຶງ, ຢ່າຕັດ, ຢ່າພະຍາຍາມ, ພຽງບໍ່ເຂົ້າໄປເປັນມັນກໍພໍນະ. ໃນຂະນະນີ້ມີຄວາມຮູ້ສຶກວ່າເຮົາເຂົ້າໃຈທັງໝົດແລ້ວ, ຕົວຢ່າງຊີ້ເນາະ, ໃຫ້ຮູ້ທັນທີວ່າຍັງມີບາງຢ່າງກຳລັງແລ່ນຢູ່ໃນຂະນະນີ້ນະ, ກໍຄືຄິດວ່າຕົວເອງເຂົ້າໃຈນັ້ນລະນະ. ຢ່າຜັກດັນມັນ, ຢ່າດຶງມັນ, ຢ່າພະຍາຍາມໄລ່ມັນເນາະ, ຢ່າພະຍາຍາມເຮັດຫຍັງກັບມັນ, ແຄ່ບໍ່ເຂົ້າໄປເປັນມັນກໍພໍ, ໃຫ້ເຂົ້າໃຈຕາມຄວາມເປັນຈິງ. ຄືອາດຕະມາໄດ້ກ່າວໄປແຕ່ຕອນຕົ້ນໃຫ້ເຂົ້າໃຈໄວ້ວ່າບໍ່ມີຜູ້ໃດຕ້ອງຕັດອັນໃດ, ບໍ່ມີຜູ້ໃດລົງ, ບໍ່ມີຜູ້ໃດພົ້ນ, ບໍ່ມີຜູ້ໃດຕ້ອງເຮັດອັນໃດ, ມີແຕ່ຄວາມບໍ່ຮູ້ທີ່ຖືກຮູ້ແລ້ວດ້ວຍປັນຍາ. ຄວາມບໍ່ຮູ້ຄືອະວິຊຊາ, ຖືກຮູ້ແຈ້ງດ້ວຍວິຊາ, ຄືຄວາມບໍ່ຮູ້ທີ່ຖືກຮູ້ ແລະ ໝົດແຮງລົງ ດັບເອງນະ. ບ່ອນນີ້ແຫຼະເປັນຈຸດທີ່ເຮົາຕ້ອງເບິ່ງໃຫ້ລະອຽດນະ, ພະຍາຍາມໃຫ້ເຂົ້າໃຈ. ສະນັ້ນ ພຸດທະເຈົ້າຈຶ່ງໄດ້ກ່າວເອົາໄວ້ວ່າ ເຫັນແຄ່ເຫັນ, ໄດ້ຍິນແຄ່ຟັງ, ຮູ້ສຶກແຄ່ຮູ້ສຶກ, ຮູ້ແຈ້ງແຄ່ຮູ້ແຈ້ງ. ເມື່ອໃດກໍຕາມທີ່ເຫັນຕາມຄວາມເປັນຈິງຢ່າງນີ້, ເມື່ອນັ້ນຕົວທ່ານຈະບໍ່ມີໃນໂລກນີ້, ຈະບໍ່ມີໃນໂລກອື່ນ, ຈະບໍ່ມີໃນລະຫວ່າງແຫ່ງໂລກທັງສອງ. ນັ້ນແຫຼະຄືທີ່ສຸດແຫ່ງທຸກ. ແຕ່ການເຫັນຍັງມີຢູ່, ແຕ່ບໍ່ມີຜູ້ເຫັນ. ການຟັງມີຢູ່, ແຕ່ບໍ່ມີຜູ້ຟັງ. ການປະຕິບັດມີຢູ່, ແຕ່ບໍ່ມີຜູ້ປະຕິບັດ. ດັ່ງນີ້. ອັນນີ້ກໍເປັນການແນະນຳເລັກນ້ອຍເນາະ ກ່ຽວກັບການປະຕິບັດ, ການຕັ້ງຕົ້ນ, ການທຳຄວາມເຂົ້າໃຈ. ເວລາທີ່ເຮົາເອົາມານຳໃຊ້ ຫຼື ໄປປະຕິບັດຈິງໆ ຄວນທີ່ຈະເລີ່ມລົງມືໃນການເຮັດຢ່າງໃດ, ເປັນຢ່າງໃດ ເປັນຕົ້ນ. ເປັນແນວທາງທີ່ໃຫ້ເຮົາຝຶກເຫັນທີລະໜ້ອຍ. ຜູ້ໃດເຫັນຫຼາຍກໍຈະໄດ້ປະໂຫຍດຫຼາຍ. ເຫດຜົນທີ່ບໍ່ສາມາດປະຕິບັດທຳໄດ້ກ້າວໜ້າ ເພາະທຸກໆການປະຕິບັດມີຜູ້ສະເໝີ. ເຖິງແມ່ນຈະຟັງທຳ ແລະ ເຂົ້າໃຈວ່າສິ່ງທັງປວງເປັນອະນັດຕາ, ແຕ່ພໍເວລາປະຕິບັດແລ້ວມີອັດຕາສະເໝີ. ມັນຕັ້ງຕົ້ນຜິດຕັ້ງແຕ່ຕົ້ນລະ. ຄິດວ່າຕົວເອງຕ້ອງເປັນຜູ້ປາລົບຄວາມພຽນ. ຫຼາຍໆຄົນແມ້ແຕ່ພະພິກຂຸເໝືອນກັນ, ຟ້າວກິນຟ້າວສັນ ຟ້າວໄປປະຕິບັດ. ໃຫ້ເຂົ້າໃຈເດີ້ວ່າຄຳວ່າຟ້າວໄປປະຕິບັດນີ້ ມັນມີສອງລັກສະນະ. ໜຶ່ງ ພາສາເວົ້າ, ເວົ້າໄດ້ວ່າພວກເຮົາໄປປະຕິບັດ, ອັນນີ້ເວົ້າໄດ້, ແຕ່ໃຫ້ເຂົ້າໃຈວ່າບໍ່ມີຜູ້ຕ້ອງປະຕິບັດເດ້ນະ, ແຕ່ເປັນພາສາເວົ້າທີ່ຊັກຊວນກັນ. ແຕ່ຖ້າຕົວຜູ້ກ່ຽວນັ້ນສຳຄັນໃນຄຳເວົ້ານັ້ນວ່າມີຕົນເອງທີ່ຕ້ອງໄປເຮັດອັນໃດອັນໜຶ່ງຢູ່, ອັດຕາເກີດລະ. ທຸກຂະນະ ຟ້າວໄປຍ່າງຈົງກົມ, ແລະກໍສຳຄັນວ່າຕົນກຳລັງຍ່າງຈົງກົມ, ຕົນເປັນຜູ້ຍ່າງຈົງກົມ, ຕົນໄດ້ຍ່າງຈົງກົມ, ຕົນຍ່າງຈົງກົມສຳເລັດແລ້ວ, ຕົນໄດ້ປະຕິບັດ, ຄົນລາວອື່ນບໍ່ໄດ້ປະຕິບັດ. ອັດຕາເກີດຢູ່ທຸກຂະນະ. ສະຕິແຍກອອກເປັນສອງລະບົບໄວ້. ສະຕິຄືຄວາມລະນຶກໄດ້ກໍຈິງ, ແຕ່ມັນຈະຂຶ້ນຢູ່ກັບວ່າສິ່ງທີ່ມັນລະນຶກໄດ້ນັ້ນນະຄືອີ່ຫຍັງ. ຖ້າມັນລະນຶກຜິດ ຈະກາຍເປັນມິດສາສະຕິທັນທີ. ຖ້າມັນລະນຶກຖືກ ຈະກາຍເປັນສຳມາສະຕິທັນທີ. ການລະນຶກຜິດ ແລະ ລະນຶກຖືກ ລະນຶກຢ່າງໃດ? ທຸກໆການລະນຶກ ຖ້າມີເຮົາເຂົ້າໄປ, ເຮົາມີ, ເຮົາເປັນ, ເຮົາຮູ້, ເຮົາເຂົ້າໃຈ, ທຸກໆການລະນຶກ ນັ້ນຄືມິດສາສະຕິທັງໝົດ. ສຳມາສະຕິຈະຕ້ອງບໍ່ມີເຮົາທຸກການລະນຶກຮູ້, ແຕ່ເຫັນດ້ວຍປັນຍາວ່າ ທຳມະຊາດນັ້ນເກີດ, ທຳມະຊາດນັ້ນດັບ. ໃນການລະນຶກຮູ້ຢ່າງນີ້. ສະນັ້ນ ສະຕິປັດຖານສີ່ ໝາຍເຖິງມະຫາສະຕິ ແປວ່າທີ່ຕັ້ງຂອງສະຕິອັນໃຫຍ່ ຈະມີກາຍ, ເວທະນາ, ຈິດ, ທຳ. ໝວດກາຍານຸປັດສະນາສະຕິປັດຖານ ເມື່ອອ່ານທັງໝົດສະຫຼຸບລວມມາແລ້ວນີ້ ຈະໄດ້ເຫັນຢ່າງໜຶ່ງ, ມ້ວນທ້າຍພະສູດຂອງມະຫາສະຕິປັດຖານສູດນີ້ ເພິ່ນບອກວ່າຈັ່ງໃດ? ກາຍມີຢູ່ກໍເປັນພຽງແຄ່ວ່າຮູ້, ຮູ້ນີ້ຄືປັນຍາ, ຮູ້ວ່າກາຍຄືທຳມະຊາດ, ເປັນທາດ, ເປັນຮູບທຳນະ, ບໍ່ແມ່ນສັດບຸກຄົນຕົວຕົນຂອງເຂົາ, ເປັນທຳມະຊາດທີ່ບໍ່ທ່ຽງເກີດດັບ. ນັ້ນຄືຮູ້. ເປັນພຽງແຕ່ເອົາໄວ້ເປັນຖານທີ່ຕັ້ງຂອງການລະນຶກ, ລະນຶກວ່າມັນບໍ່ແມ່ນເຮົາ. ໃນຂະນະທີ່ລະນຶກຮູ້ນັ້ນ, ທ່ານບໍ່ສຳຄັນໃນສິ່ງໃດ, ບໍ່ໝາຍໝັ້ນໃນສິ່ງໃດ, ຈຶ່ງຫຼຸດພົ້ນໄປເພາະບໍ່ຖືໝັ້ນ, ບໍ່ມີໃຜຕ້ອງຖືຕ້ອງແບກອັນໃດ. ດ້ວຍບໍລິບົດນັ້ນຈຶ່ງເອົາໄວ້ເປັນຖານທີ່ຕັ້ງໃນການລະນຶກເທົ່ານັ້ນ. ສະນັ້ນ ຍ່າງຈຶ່ງຮູ້ວ່າຍ່າງ, ຮູ້ໃນນີ້ໝາຍເຖິງຮູ້ດ້ວຍປັນຍາ, ຕ້ອງເອົາອະນັດຕາໄປໃນຂະນະທີ່ຮູ້ນັ້ນ. ໃນຂະນະທີ່ຍ່າງ, ໃນຂະນະທີ່ຢືນ, ໃນຂະນະທີ່ນັ່ງ, ກໍຕ້ອງຮູ້ດ້ວຍປັນຍາຢ່າງນີ້. ນີ້ຄືເອີ້ນວ່າຝຶກລະອັດຕາ. ເຄີຍທຳແບບນີ້ບໍ່? ຫຼືມີຕົວເຮົາສະເໝີ? ຢູ່ໃນໃຈສະເໝີເນາະ, ເປັນຕົວຕົນຢູ່ໃນໃຈສະເໝີ. ທີນີ້ສຳມາສະຕິນີ້ແຍກອອກເປັນສອງລະບົບ. ໃນອະລິຍະມັກມີອົງແປດນີ້ມີສຳມາສະຕິເດ້. ສຳມາສະຕິທີໜຶ່ງ ເອີ້ນວ່າເປັນສຳມາສະຕິທີ່ຍັງກ່ຽວຂ້ອງຢູ່ກັບໂລກິຍະ, ລະນຶກເຖິງກຳດີ, ລະນຶກເຖິງກຸສົນ, ພວກນີ້ນີ້ຍັງເປັນໄປເພື່ອໂລກິຍະ, ເປັນໄປເພື່ອການໄດ້ພົບ ຫຼືວ່າໄດ້ອັດຕະພາບ. ຍັງບໍ່ແມ່ນຈຸດມຸ່ງໝາຍຂອງສຳມາສະຕິຢ່າງແທ້ຈິງ. ຈຸດມຸ່ງໝາຍຂອງສຳມາສະຕິຄືໂລກຸດຕະລະ, ໝາຍເຖິງເໜືອໂລກ. ທຳມະຂອງພະຜູ້ມີພະພາກເຈົ້ານີ້ທີ່ຊົງສອນມານີ້ເປັນຊັ້ນໂລກຸດຕະລະ, ວ່າສະເພາະດ້ວຍເລື່ອງສຸນຍະຕາທຳ. ສຸນຍະຕາທຳໝາຍເຖິງຄວາມວ່າງ. ວ່າງໃນນີ້ບໍ່ໄດ້ໝາຍເຖິງບໍ່ມີອີ່ຫຍັງ, ວ່າງຈາກຕົນ ແລະ ຂອງຂອງຕົນ. ວ່າງຈາກຄວາມເປັນຕົນ, ແຕ່ສິ່ງທັງປວງຍັງຄົງມີຢູ່. ສະນັ້ນການຝຶກສະຕິຈຶ່ງເປັນການຝຶກລະນຶກໃຫ້ມັນເຫັນຕາມຄວາມເປັນຈິງວ່າບໍ່ມີເຮົາ. ເຫັນບໍ່? ແລະ ເຫດໃກ້ຂອງສະຕິທີ່ຈະເປັນປັດໄຈເຮັດໃຫ້ສະຕິເກີດ ແລະ ເກີດດຸ ແລະ ເກີດຢ່າງຖືກຕ້ອງ. ຖ້າຢາກຈະສ້າງເຫດເຮັດໃຫ້ສະຕິຢ່າງຖືກຕ້ອງ, ຕ້ອງໄປສ້າງສັນຍາທີ່ເປັນສຳມາ. ສັນຍາທີ່ຕົວເອງຄວນສ້າງ, ຄວນຈື່, ຄວນຈຳ ຕ້ອງເກີດຈາກສຳມາທິດຖິກ່ອນ. ຕ້ອງມີຄວາມເຫັນຢ່າງຖືກຕ້ອງ. ຕ້ອງເຫັນສິ່ງທີ່ບໍ່ທ່ຽງວ່າບໍ່ທ່ຽງ, ເຫັນສິ່ງທີ່ບໍ່ງາມວ່າບໍ່ງາມ, ເຫັນສິ່ງທີ່ເປັນທຸກວ່າເປັນທຸກ, ເຫັນສິ່ງທີ່ເປັນອະນັດຕາວ່າເປັນອະນັດຕາຕາມເປັນຈິງ. ເຫັນທາດເປັນທາດ, ເຫັນອາຍະຕະນະເປັນອາຍະຕະນະ, ເຫັນຂັນຫ້າບໍ່ແມ່ນຕົວຕົນຕາມເປັນຈິງ. ຄືເຫັນວ່າມັນເປັນກົດໄຕລັກ. ເອົາລະ, ສັນຍາທີ່ພວກເຮົາຕ້ອງຈຳກໍຄືສາມຢ່າງຫຼັກໆເລີຍ. ອະນິດຈະສັນຍາ ກຳນົດໝາຍໃນຄວາມບໍ່ທ່ຽງ, ທຸກຂະສັນຍາ ເຫັນສິ່ງທັງປວງເກີດແລ້ວດັບ ແຕກສະຫຼາຍ, ອະນັດຕະສັນຍາ ສິ່ງໃດກໍຕາມທີ່ເກີດແລ້ວດັບ ສິ່ງນັ້ນບໍ່ດຳລົງຖາວອນແນ່ນອນ, ບໍ່ສາມາດຈະບັນຍັດວ່າເປັນອີ່ຫຍັງໄດ້ຢ່າງແນ່ນອນ, ກໍເທົ່າກັບອະນັດຕາ. ເຫັນບໍ່? ໃນຂະນະນັ້ນ. ສະນັ້ນ ພະຜູ້ມີພາກຈຶ່ງໄດ້ກ່າວກັບພະອານົນເຖລະໄວ້ວ່າ, ອານົນ, ຮູບຢ່າງໃດຢ່າງໜຶ່ງ ທັງທີ່ເປັນອະດີດ, ອະນາຄົດ, ປັດຈຸບັນ, ພາຍໃນ, ພາຍນອກ, ຫຍາບ, ລະອຽດ, ຕ່ຳຊາມ, ປານີດ, ຢູ່ໄກ, ຢູ່ໃກ້ກໍຕາມ ຫຼື ຂັນຫ້າທັງໝົດນັ້ນ, ທ່ານທັງຫຼາຍຈົ່ງເຫັນດ້ວຍປັນຍາອັນຖືກຕ້ອງຕາມຄວາມເປັນຈິງເຖີດວ່າ ນັ້ນບໍ່ແມ່ນເຮົາ, ນັ້ນບໍ່ແມ່ນຂອງເຮົາ ແລະ ນັ້ນບໍ່ແມ່ນຕົວຕົນຂອງເຮົາ. ນີ້ຄືປະຕິປະທາ, ນີ້ຄືຂໍ້ປະຕິບັດ. ສະນັ້ນ ທຸກການເຄື່ອນໄຫວ, ທຸກການເຫັນແຈ້ງແທງຕະຫຼອດແຕ່ລະຕົວ ມີໂອກາດ ຫຼື ມີຖານເອົາມາໄວ້ເພື່ອໃຫ້ເຮົາເຫັນອະນັດຕາທັງໝົດເລີຍນະ, ເປັນທີ່ຕັ້ງ. ຈຶ່ງໄດ້ກ່າວບອກໄວ້ ຖ້າຈະຝຶກສະຕິ ກໍຄືໃຫ້ຝຶກຈຳໃຫ້ຖືກຕ້ອງວ່າສິ່ງທັງປວງເປັນອະນັດຕາ ແລະ ເຫັນດ້ວຍປັນຍາອັນຖືກຕ້ອງຕາມຄວາມເປັນຈິງວ່າມັນເປັນອີ່ຫຍັງ, ມັນເກີດແລ້ວມັນກໍດັບ ເປັນຕົ້ນນະ, ຈັ່ງຄ່ອຍເຂົ້າໄປສູ່ຄອງແຫ່ງການປະຕິບັດໄດ້ຢ່າງຖືກຕ້ອງ. ຖ້າບໍ່ຊັ້ນກໍຈະກາຍເປັນຜິດທັງລະບົບ, ມັນຈະມີເຮົາຜູ້ປະຕິບັດຢູ່ນະ ເຂົ້າໄປ. ທີ່ເຫຼືອກໍຍັງຄົງເຮັດໃຫ້ຫຼາຍເນາະ, ເຮັດໃຫ້ຫຼາຍ, ຈະເລີນໃຫ້ຫຼາຍ. ກໍອະນຸໂມທະນານຳພວກເຮົານະ ໝົດທຸກຄົນທີ່ໄດ້ມາປາລົບຄວາມພຽນ, ມາຮັກສາສິນນະ ກັນໃນປັດຈຸບັນ, ເພາະເປັນຊ່ອງທາງໃນການປະຕິບັດໃຫ້ເຕີບໃຫຍ່ຂຶ້ນ ແລະ ເມື່ອຟັງຊ້ຳໆ ກໍຈະໄດ້ສະຕິປັນຍາ ໃຫ້ພວກເຮົານ້ອມນຳເອົາໄປປະຕິບັດກັນເນາະ, ໃຫ້ເຫັນແຈ້ງແທງຕະຫຼອດເຊິ່ງທາດທັງຫຼາຍເປັນອະເນກ, ໃຫ້ເຫັນຄວາມບໍ່ເປັນຕົວຕົນກັນ. ກໍຂໍຍຸຕິກັນເອົາໄວ້ເນາະ ເທົ່ານີ້.